ແມ່ຕູ້ ຊ່າງເພິ່ນຕຽມໄວ້ແລ້ວບໍ່ອັນນີ້? ເພິ່ນຕຽມແລ້ວ. ສະບາຍດີ ສະບາຍດີເດີແມ່ຕູ້ເດີ. ມາ ລູກໄດ້ຊິມາທັນຊະນີ້ເນາະ ໄດ້ຊິມາທັນ ຊິໄດ້ມາຍໍຊອຍອັນນີ້ເນາະ ໄກຊ້ຳ. ບໍ່ທັນກະເຂົາຍໍຂຶ້ນກ່ອນນັ້ນແຫຼະລູກ. ຂອງແນວ ເຂົາເຈົ້າພ້າວເອງເຂົາເຈົ້າ. ບໍ່ໄດ້ກະຊ່າງເພິ່ນຢາກເຮັດໃຫ້ມັນແລ້ວ. ແມ່ນ. ພີ່ນ້ອງເອີຍ ພໍໄດ້ກະຄັນວ່າ ຄັນເຮົາປະໄວ້ຊີ້ມັນກະບໍ່ແລ້ວ ບໍ່ຈັກແລ້ວເດ້ເນາະ. ມັນບໍ່ຈັກແລ້ວ ເພິ່ນວ່າ ຕະກີ້ເພິ່ນຈະປຸກມື້ນີ້. ແມ່ລະບໍ່ເອົາ ວັນບໍ່ງາມ. ມື້ນີ້ບໍ່ເອົາ ມື້ນີ້ເນາະ. ແມ່ນ. ມັນເປັນວັນ ເພິ່ນວ່າ 9 ຈະປຸກ 10 ຈະປຸກ ແລ້ວວັນສຸກຊະ. ວັນສຸກ ເປັນໃດ ມັນຄືໄດ້ຕໍ່ ມັນສັ້ນບໍ່? ມັນຕ່ຳ. ເສົາມັນຈັກແມັດ ມັນໄດ້ຈັກແມັດ ເສົານີ້? ເສົາ 3 ແມັດ. ບໍ່ໄດ້ 3 ແມັດ 50? ບໍ່ ມັນໄດ້ໂຕມັນສັ້ນກວ່າໝູ່ເດ້. ເຮົາຕ້ອງເອົາຕາມໂຕນັ້ນ. ຕ້ອງເອົາໂຕຕາມໂຕນັ້ນ. ບັດນີ້ໂຕຍາວຫັ້ນສາມເສົາເທົ່ານັ້ນ ເຫັນແລ້ວ. ອໍ ບັດໂຕນັ້ນກໍ 2 ແມັດ 50 2 ແມັດ 50 ໂຕນັ້ນ. ບໍ່ແລ້ວກໍເສົາຍາວກໍຕາມ ແຕ່ວ່າມັນມີໂຕສັ້ນ ມັນກໍຕ້ອງໄປຕາມໂຕສັ້ນຄືເກົ່າ. ແນວມັນແຫຼະ ແລະອັນຄິດຊະ ກໍຄິດຫັ້ນນະ ເພື່ອຄວາມມັນແນ່ນອນ ຄວາມໝັ້ນໃຈເນາະ. ເພາະວ່າຄັນເຮົາປົງໃສ່ຫີນກໍໄດ້ ແລະເວລາຢ້ານລົມຢ້ານຫຍັງ ຝົນຕົກ ຟ້າລົງ ຝົນຕົກໃໝ່ ແລະຢ້ານມັນເຄີຍຢາກສະລິງ. ສົມມຸດວ່າເຮົາຕໍ່ນະ ເຮົາຊິຕໍ່ແບບໃດ ລັກສະນະໃດ? ຕໍ່ນີ້ເນາະ ແຜນການຂອງຂ້າພະເຈົ້ານີ້ຄິດວ່າ ອັນຢູ່ໃນ 50 ເຊັນ 60 ເຊັນ ຄວາມຍາວຂອງເພິ່ນຫັ້ນນະ ຊິເອົາມາດຽວນີ້ຫັ້ນ ແລ້ວຊິເອົາຊ່ຳນີ້ແຫຼະນີ້. ໃຫ້ມັນພໍດີກັນເລີຍ. ເອີ ແລະຫຼັງຈາກວ່າເຮົາຝັງດິນໄວ້ປະມານ 40 ເຊັນເນາະ ຍັງເຫຼືອຢູ່ 20 ເຊັນ ຜູ້ຂຶ້ນມາເດ້ ແຕ່ດິນນະດິນ. ແລະຂ້າພະເຈົ້າຄິດວ່າຊິເອົາອັນເຫຼັກ 12 ແລ້ວມາຫຍິບໄວ້. ເຫຼັກ 12 ເຫຼັກຕະປູນີ້. ເຈົ້າ. ແປວ່າຕອກຄົບກັນໄວ້ຊີ້ບໍ່? ເອີ ຕອກຄົບກັບໂຕອັນຕີນເສົາ ໂຕຕີນ ເຮົາຕ້ອງໄດ້ບາກຢູ່ບໍ່ລະ? ບໍ່ ບໍ່ບາກ. ບໍ່ໄດ້ຄົບບໍ່? ມີແຕ່ປົງໃສ່ແລ້ວກໍເຫຼັກຕະປູຫຍິບມານີ້. ເອີ ເຮົາຊິລຽງ ຕອກຊິລຽງມັນນີ້ເດ້. ມັນຊິໄດ້ບໍ່? ມັນບໍ່ເປັນຫຍັງບໍ່? ໄດ້ ບໍ່ເປັນຫຍັງ ເຄີຍເຮັດຢູ່. ເຄີຍມີບໍ່ໄປຫັ້ນນະ? ເຄີຍເຮັດ ເຄີຍເຮັດ ຂ້າພະເຈົ້າເຄີຍເຮັດຢູ່ໂຕນັ້ນ ປະສົບການມາເຮັດຢູ່. ໂອ້ຍເນາະ ເສົາ ເຮົາສັ່ງເສົາແຕ່ວິນາ ສັ່ງເອົາ 3 ແມັດ 50 ເຜື່ອໄວ້ຫັ້ນນະ ແຕ່ວ່າບາດສຸດທ້າຍແລ້ວເຮົາຕັດຕາມໂຕທີ່ມັນສັ້ນອີກຄືເກົ່າ. ແລະຕົວຢ່າງວ່າຕາມທີ່ເປັນການລົ້ມວ່າ 4 ຄູນ 5 ເນາະ ບັດສຸດທ້າຍມັນບໍ່ໄດ້ 4 ຄູນ 5. ບໍ່ໄດ້ 4 ຄູນ 5 ອີກ. ນີ້ເຈົ້າກະແທກເບິ່ງໄມ້ຫັ້ນ. ເດ້ ໄມ້ຕົວເພິ່ນເລື່ອຍແມ່ນບໍ່? ເອີ ຫັ້ນນະ ມັນບໍ່ຮອດ. ວ່າແລ້ວກະມັນ ເລື່ອງມັນເກີດ ມັນເປັນຕັ້ງແຕ່ອັນຜູ້ເພິ່ນເລື່ອຍໄມ້ ໄມ້ເຮົາພຸ້ນ ມັນບໍ່ໄດ້ຕາມແບບມັນ. ເອີ ຍາວສຸດ. ຖ້າວ່າເພິ່ນເລື່ອຍໄມ້ມາໄດ້ ໃຫ້ມັນໄດ້ຕາມແບບ ມັນກະໂອເຄ. ຍາວສຸດຫັ້ນ 4 ແມັດ 50 ເບິດ. ບັດນີ້ໄດ້ເທົ່າໃດບັດນີ້? ອັນນີ້ມັນຄືມັນນີ້ 3 ແມັດ ແລ້ວລົງມານີ້ມັນ 3 ແມັດ 4 ແມັດປາຍນີ້ເດ້. ແລ້ວບັດນີ້ຄວາມກວ້າງມັນໄດ້ເທົ່າໃດບັດ ລວມແລ້ວນະ? ລວມແລ້ວ ເອົາຂອງໃໝ່ມັນ 4 ແມັດປາຍນີ້. ໄດ້ 4 ແມັດ. ມັນຕ້ອງເຮັດ 4 ຄູນ 4 ໂລດນະ. 4 ຄູນ 4 ໄດ້ບໍ່? 4 ຄູນ 4. ໄດ້. ມັນບໍ່ນັ້ນບໍ່? ເຮົາຕໍ່ນະ ເຮົາຊິເອົາໄມ້ຢູ່ໃສ ໄມ້ແບບໃດມາຕໍ່ນະ? ຈັ່ງວ່າຊິໄປຫາມາ ແລ້ວມັນເວົ້າເລື່ອງງົບເຊັດ. ເອີຍ ມັນກໍໄດ້ຊື້ຫຼາຍຕໍ່ຫຼາຍທີອີກແລ້ວເນາະ. ໂຍ ມັນກໍຈະ ຊື້ເສົາແລ້ວ ຊື້ເສົາແລ້ວກໍຍັງບໍ່ແລ້ວ ຍັງມາຊື້ຕົວນີ້ຕໍ່ອີກບາດນີ້. ກໍບໍ່ຫຼາຍດອກ. ກໍບໍ່ຫຼາຍດອກ. ເທົ່າໃດ? ມຸງ 500,000 ຄືໄດ້ຢູ່ດອກ. ບໍ່ຫຼາຍດອກ. ເພາະວ່າເສົາເຮົາກໍຊື້ແລ້ວນະ ພີ່ນ້ອງ ຊື້ຕອນແລກວ່າມັນຊິແລ້ວມື້ນີ້ ແລ້ວມາໄດ້ຕໍ່ເສົາອີກບາດນີ້. ໄດ້ຕໍ່ແລ້ວ ບໍ່ຕໍ່ກໍ ໂອ້ຍ ໄປປົງປະໃນຂີ້ດິນ. ຄືບໍ່ ຕອນແລກກໍຄືບໍ່ໃຫ້ມັນໄດ້ສູງນະ ເຮົາຕໍ່ຫຼັງຂຶ້ນໄປເອົາ. ບໍ່ ບໍ່ໄດ້. ບໍ່ໄດ້ບໍ່? ມັນກໍ ມັນຊິໄດ້ຫຍັງ ເສົາສາມເສົາ ມັນຊິຕໍ່ໄດ້ເປັນ ຕົວຢ່າງວ່າມັນໄດ້ 3 ແມັດ 50 ເບິດ. ແຕ່ວ່າ ເສົາ ໂອເຄ ເຮົາມີແຕ່ຈຽນຕີນມັນຈັກໜ້ອຍແລ້ວ ກໍ ຈຸດເສົາມີແຕ່ 3 ແມັດ. ເອີ 3 ແມັດ ເອົາໂຕ 3 ແມັດເປັນແບບເລີຍ ດຽວນີ້ຈະລັດ. ມາແລ້ວກໍເຮົາຕໍ່ມັນມານີ້ ຕໍ່ ເອີ ແລ້ວມັນຊິຍັງເຫຼືອຢູ່ແມ່ນບໍ່? ຍັງ. ອໍ ພີ່ນ້ອງເອີຍເນາະ ຊ່າງເປັນແທ້ ເສົາ ເພິ່ນຫາໃຫ້ເຮົາບໍ່ໄດ້ເປັນ ບໍ່ໄດ້ຕາມແບບ ເຮົາສັ່ງເພິ່ນຫາໄວ້ 3 ແມັດ 50 ພີ່ນ້ອງເອີຍເນາະ ແຕ່ວ່າມັນມີໂຕສັ້ນໂຕຍາວບາດນີ້ນະ ໄມ້ກໍບໍ່ໄດ້ຕາມແບບ ເຮົາກໍບໍ່ຈັກຄວາມຊິເວົ້າ ພີ່ນ້ອງເອີຍເນາະ ແບບວ່າ ຖ້າວ່າເພິ່ນແທກໄມ້ເຮົານີ້ ຄວາມຍາວມັນນີ້ເອົາ 5 ແມັດເນາະ ຄວາມກວ້າງມັນ 4 ແມັດນີ້. 4 ຄູນ 5 ເຮືອນ 4 ຄູນ 5. ຫຼືວ່າເພິ່ນບໍ່ໄດ້ໃຊ້ແມັດແທກບໍ່ ຕອນໄປຕັດເນາະ ຕອນໄປເລື່ອຍ? ກະເລີຍບໍ່ຕິ? ຮະ? ກະເລີຍ. ບໍ່ແມ່ນ ກໍຄືເຮົາຄົນໃຫຍ່ເວົ້າຄຸຍກັນແລ້ວຊີ້ນະ ແລ້ວເຮົາຊິແຫຼະ ບໍ່ແຊນບໍ່ຢາກເວົ້າ ບໍ່ຢາກເວົ້າທວນຄືນຊີ້ນະ ວ່າເປັນນຳເຮົາບໍ່? ມັນນີ້ມັນບໍ່ໄດ້ກ່ຽວກັບເຮົາໃດ໋ພີ່ນ້ອງ ວ່າເຮົາບໍ່ເບິ່ງຈັ່ງຊີ້ ມັນເປັນກັບຜູ້ທີ່ວ່າເພິ່ນຫາໄມ້ມາຫັ້ນໃດ໋ ຄືເຮົາສັ່ງນີ້ ເຮົາສັ່ງໄມ້ຊ່ຳນີ້ຊ່ຳນີ້ ຕົກລົງກັນຮຽບຮ້ອຍແຫຼະ ພໍເອົາໄມ້ມາມັນກໍບໍ່ໄດ້ຕາມແບບເຮົາຄືເກົ່ານີ້. ຄືຈຳນວນສັ້ນໆນັ້ນເດ້ ເຫັນບໍ່ເສົາ? ໄມ້ເຮົາກໍຊື້ແພງເດ້ ບໍ່ແມ່ນວ່າບໍ່ແພງເນາະ. ເສົາຕົວ ຊິໄດ້ບໍ່ແສນມາເວົ້າ ຢາກເວົ້າວ່າມັນຈະເພິ່ນ ມັນຈະບໍ່ໄດ້ໄດ້. ຈະແທກເບິ່ງເສົາ ເຂົາສັ້ນແລ້ວ ນະ ບໍ່ແສນວ່າ ຢາກໃຫ້ເພິ່ນໄດ້ວຽກໄດ້ງານນະ ເຮົາກໍສັ່ງເພິ່ນ ທີ່ຈິງແລ້ວບໍ່ແສນໄປສັ່ງໄມ້ຂອງເອື້ອຍມາກໍໄດ້ ແຕ່ວ່າເຮົາຢາກໃຫ້ເພິ່ນໄດ້ວຽກຊື່ໆນະ ເຮົາກໍຄິດວ່າເພິ່ນຊິເອົາໄມ້ມາແບບວ່າ ເອົາມາແລ້ວມັນຊິໂອເຄຄືກັນກັບຢູ່ໂຮງເລື່ອຍຫັ້ນນະ ເພາະວ່າເຮົາກໍເຄີຍເຮັດເຮືອນມາຫຼາຍຫຼັງແລ້ວ ແຕ່ວ່າກໍຍ້ອນວ່າຄິດເຫັນວ່າ ໃຫ້ເອົານຳເພິ່ນກໍໄດ້ຊີ້ນະ ຄິດວ່າເພິ່ນຊິບໍ່ ມັນຊິບໍ່ເປັນແນວນີ້ຫັ້ນນະ. ມັນບໍ່ສູງ ມັນຊິຄາຍມັນສູງ ຍັງສອງສາມມື້ແລ້ວ. ລືມແຕ່ເອົາໂຄມມາຫຍັງວະ ໂອ້ຍ. ເວົ້າງ່າຍກໍຕ່າງຊ່ອຍກັນເນາະ. ແມ່ນ ຕ່າງຊ່ອຍກັນ. ຕາເຫຼືອມຕິ ເທິງກັນ ໂອ້ ຕັ້ງລູກນ້ອງມາກໍ ມີໃຜມາຫານຳແດ່ ມີບໍ່? ມີ ມັນ ມີໃຜ? ບໍ່ຮູ້. ບໍ່ຮູ້ຜູ້ຊາຍບໍ່? ບໍ່ຮູ້ຜູ້ຊາຍ. ອັນນີ້ເຫຼັກຕະປູເຮົາໃຊ້ແຕ່ຕອກ ຕອກກັນນີ້ແຫຼະ. ວ່າແຕ່ວ່າທາງເມືອງຊົນ ເຫຼັກຕະປູນະ ມັນ ເອົາເງິນນຳເພິ່ນໄປຊື້. ອໍ ແມ່ຕູ້ຊື້ເຫຼັກຕະປູ. ເງິນອັນນັ້ນເດ້ ເພິ່ນຜູ້ມາອັນນັ້ນຫັ້ນເດ້ ເພິ່ນມອບເງິນໃຫ້. ອໍ ກໍເລີຍໄດ້ເອົາໄປຊື້ເຫຼັກຕະປູຕອກກ່ອນ. ເລີຍວ່າໃຫ້ແມ່ຊື້ເຫຼັກຕະປູຊ່ວຍ ພວກນັ້ນກໍແລ້ວແຕ່ແມ່. ອໍ ໂດຍ ໂດຍ. ເພິ່ນແລ້ວຕ້ອງການກ່ອນ ແລ້ວແມ່ລະກໍ ໂດຍ ໂດຍ ຊ່ວຍໃຫ້ຄືເພິ່ນບອກຫັ້ນແຫຼະ. ອັນນີ້ກໍຈະເຮັດນະ ວ່າແລ້ວກໍເນາະ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ ລົດເຂົ້າມາບ້ານແມ່ຕູ້ຄູນ ພີ່ນ້ອງເອີຍ ມາຮອດມາເຖິງມື້ນີ້ພຸ້ນ ເພິ່ນຕຽມຊົງຕຽມເສົາເນາະ ເຮັດໄວ້ເປັນບີເປັນແຜງເບິດແຫຼະ ພີ່ນ້ອງເອີຍ. ປາໂຕ ທາງຊ່າງເພິ່ນກະກຽມໄວ້ແລ້ວ ພີ່ນ້ອງເອີຍເນາະ. ພໍດີ ຫຼັງຈາກທີ່ວ່າອອກມາແຕ່ຫານ້ອງລົດຈະນາເນາະ ກໍພາກັນສັນມາທາງນີ້ ພີ່ນ້ອງເອີຍ. ມາກໍພໍດີເຫັນທາງຊ່າງເພິ່ນກຳລັງກະກຽມເປັນຊົງເປັນເສົາ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບ່າວແສນຄືເກົ່າອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ຕອນຄ່ຳໆແລງໆ ພີ່ນ້ອງເອີຍ. ມາເຮືອນຂອງແມ່ຕູ້ຄູນເນາະ. ພໍດີມາມື້ນີ້ກະພໍດີທາງຊ່າງເພິ່ນໂທຫາຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນແລກກະວ່າກະຕັ້ງໃຈວ່າຊິແວະເຂົ້າມາຢູ່ ກັບມາກະພໍດີເພິ່ນກະກຽມໄວ້ແລ້ວຫັ້ນນະ ພີ່ນ້ອງເອີຍເນາະ. ເອົາເບິ່ງບັນຍາກາດນຳກັນ ພີ່ນ້ອງເອີຍ. ດຽວບ່າວແສນກັບກ້ອງໃຫ້ເບິ່ງກ່ອນເນາະ. ເອົາ ພີ່ນ້ອງເອີຍ ປາໂທ້ ແມ່ຕູ້ ຊ່າງເພິ່ນຕຽມໄວ້ແລ້ວບໍ່ອັນນີ້? ເພິ່ນຕຽມແລ້ວ. ສະບາຍດີ ສະບາຍດີເດີແມ່ຕູ້ເດີ. ມາຈົນຄ່ຳມື້ນີ້. ໂອ້ຍ ຂໍອະໄພນຳຫຼາຍແມ່ຕູ້. ມາແຕ່ບ້ານຄຳຕອງລ່ອງ. ເຄີຍໄປບໍ່? ເຄີຍໄປບໍ່ ຄຳຕອງລ່ອງ? ເຄີຍໄປຢູ່. ເຄີຍໄປບໍ່? ນັ້ນແຫຼະເນາະ ນັ້ນແຫຼະ ລູກອອກມາແຕ່ຫັ້ນແຫຼະ ເພິ່ນກໍພໍດີຄ່ຳ ພີ່ນ້ອງເອີຍ. ເບິ່ງນີ້ໄມ້ແມ່ຕູ້ກ່ອນ. ເພື່ອມາຮອດແມ່ຕູ້ຈົນຄ່ຳ. ໃສຊ່າງເພິ່ນເມືອແລ້ວບໍ່? ຊ່າງເພິ່ນກໍຍັງຢູ່ໃນນີ້ແຫຼະ ຂອງເຮືອນເພິ່ນນະ. ອໍ ໂດຍ ເອົາ ສະບາຍດີອີກເດີ ສະບາຍດີ ພີ່ນ້ອງເດີ. ມາບ້ານແມ່ຕູ້ຄູນມື້ນີ້ກໍໄດ້ ມາຮອດຕອນຄ່ຳໆມືດໆເນາະ. ແມ່ນ. ໂດຍ ໂດຍ. ດຽວແປັບໜຶ່ງເນາະ. ພີ່ນ້ອງເອີຍ ໂທ້ເນາະ ມາມື້ນີ້ໂດດເພິ່ນກະຕຽມໄວ້ແລ້ວເນາະແມ່ຕູ້ເນາະ. ແມ່ນ. ເພິ່ນມາເຮັດແຕ່ມື້ໃດນີ້ແມ່ຕູ້? ວານນີ້. ວານນີ້ບໍ່? ແມ່ນ. ວ່າມື້ອື່ນ ມານົບມືກໍໄດ້ ເອົາເລີຍ. ວ່າມື້ອື່ນນີ້ເພິ່ນຊິຍໍວ່າ. ເພິ່ນຊິຍໍມື້ອື່ນນີ້ບໍ່ແມ່ຕູ້? ແມ່ນໄດ໋ ເພິ່ນເວົ້າ ເພິ່ນໂທໃສ່ພວກລູກຕິ. ເພິ່ນໂທຫາຢູ່ ເພິ່ນວ່າຢາກຍໍແລ້ວວ່າຊັ້ນນະ. ຍໍມື້ອື່ນນີ້ກໍໂອເຄເນາະ. ແມ່ນ. ວັນສຸກເນາະ. ແມ່ນ. ວັນສຸກຈັກຄ່ຳ? ຈັກຈະຄ່ຳແລ້ວແມ່ກໍ 6 ຄ່ຳບໍ່ ຄື 5 ຄ່ຳນີ້ແຫຼະ. ພີ່ນ້ອງເອີຍເນາະ. ໂອ້ ເພິ່ນຊິຍໍມື້ອື່ນເລີຍເນາະ. ຈັກຄົນລະຊິມາຍໍແມ່ຕູ້? ພວກຊ່າງເພິ່ນຫັ້ນແຫຼະ. ພວກຊ່າງວ່າ ເພິ່ນມາເຮັດຈັກຄົນນະ? ສອງ. ສອງຄົນບໍ່? ເຈົ້າ. ຊ່າງເພິ່ນມາເຮັດສອງຄົນ. ລູກແລຊິມາທັນຊະນີ້ເນາະ ແລຊິມາທັນ ຊິໄດ້ມາຍໍຊ່ອຍອັນນີ້ເນາະ ໄກຊ້ຳ. ບໍ່ທັນກໍເຂົາຍໍຂຶ້ນກ່ອນນັ້ນແຫຼະລູກ ຂອງແນວ ເຂົາເຈົ້າພາວເອງເຂົາເຈົ້າ. ບໍ່ໄດ້ກໍຊ່າງເພິ່ນຢາກເຮັດໃຫ້ມັນແລ້ວ. ແມ່ນ. ພີ່ນ້ອງເອີຍ ພໍໄດ້ກໍຄັນວ່າ ຄັນເຮົາປະໄວ້ຊີ້ມັນກໍບໍ່ແລ້ວ ບໍ່ຈັກແລ້ວເດ້ເນາະ. ມັນບໍ່ຈັກແລ້ວ ເພິ່ນວ່າ ຕະກີ້ເພິ່ນຈະປຸກມື້ນີ້. ແມ່ລະບໍ່ເອົາ ວັນບໍ່ງາມ. ມື້ນີ້ບໍ່ເອົາ ມື້ນີ້ເນາະ. ແມ່ນ. ມັນເປັນວັນ ເພິ່ນວ່າເກົ້າຈະປຸກ 10 ຈະປຸກ ແລ້ວວັນສຸກຊະ. ວັນສຸກນີ້ກໍຍັງໂອເຄແດ່ ວັນສຸກສະໜຸກສະໜານເນາະ. ກໍໂອເຄຢູ່ວັນສຸກ ພີ່ນ້ອງເອີຍເນາະ. ເພາະວ່າໄດ້ຍິນວ່າທາງບ່າວຈິດເພິ່ນນະ ມື້ນີ້ເພິ່ນຊວນຂຶ້ນໄປເຊໂປນ ພີ່ນ້ອງ ພໍດີເພິ່ນມີວຽກທາງນັ້ນນະ. ແມ່ນ. ແລ້ວເພິ່ນນະຊວນຂຶ້ນໄປນຳກັນຊີ້ນະ ພີ່ນ້ອງເອີຍ ຂຶ້ນໄປເຊໂປນຈັກສອງຄືນ. ແມ່ນ. ເພິ່ນມີວຽກທາງນັ້ນຊີ້ນະ. ຄຳວ່ານັ້ນກະມີແຕ່ວ່າເຮົາຊິຄຸຍກັນກັບທາງທີມງານ ແລ້ວກະວ່າມື້ອື່ນນີ້ ຄຳວ່ານັ້ນກະຕອນເຊົ້າລະຊິແລ່ນເຂົ້າມາພີ້ ອອກຈາກນີ້ຄ່ອຍຈັ່ງຂຶ້ນເຊໂປນພຸ້ນເນາະ. ປະມານນັ້ນ ຄຳວ່ານັ້ນກະມັນບໍ່ທ່ວງບໍ່ທັນເດ້ຊະ. ຄຳວ່າເລື່ອງຍໍຊ່ອຍນີ້ກໍວ່າມັນກໍບໍ່ທັນແນ່ເນາະ. ແມ່ນ. ເພື່ອເຮົາຊິເດີນທາງມາແຕ່ປູ້ແຕ່ບ້ານພຸ້ນເນາະ. ໄກ. ເພາະວ່າເວລາເຮົາບັດເອົາຕອນເຊົ້າເດ້. ເພິ່ນວ່າຢາກໄດ້ຫຍັງເພີ່ມກໍທາງຊ່າງເພິ່ນນະ ຄືວ່າຢາກເອົາໄມ້ຫຍັງກໍມາເພີ່ມນະ? ເພິ່ນຢາກໄດ້ໄມ້ຕີນຕັ້ງນີ້ ເພິ່ນວ່າຢ້ານມັນຕ່ຳ ເພິ່ນເວົ້ານະ. ຢ້ານມັນຕ່ຳບໍ່? ມັນຕ່ຳ ເພິ່ນວ່າ. ເສົາລະເພິ່ນປ່ຽນໃຫ້ບໍ່ແມ່ຕູ້? ໃຫ້ພາລູກເບິ່ງກັນນະ. ປ່ຽນຫັ້ນເດ້. ໃຫ້ເພິ່ນປ່ຽນຕົວໃໝ່ໃຫ້ບໍ່? ນີ້ບໍ່ ຕົວໃໝ່ບໍ່ນີ້ນະ? ຕົວໃໝ່ຕົວເກົ່າແດ່ຫັ້ນແຫຼະ ປົນກັນ. ໂອ້ ຊື້ເອົາຮູດບາດນີ້ເນາະ. ຊື້ເອົາຮູດເລີຍແຫຼະ. ໂອ້ ຄັກໆໆ ບາດນີ້ເດ້. ໂອ້ ຕົວນີ້ນະ ໃຊ້ທັງອັນຄວາມສູງບໍ່ນີ້? ທັງສູງແຫຼະ. ຄວາມສູງນີ້ຖືວ່າບໍ່ສູງປານໃດຊະເນາະນີ້. ບໍ່ສູງ ເພິ່ນວ່າຢາກໄດ້ ຢາກຕັດຕີນ ເພິ່ນຈະຄຸຍນຳຕໍ່ວ່າຢາກຕັດຕີນ ຕັດຕີນ. ຂ້ອຍເລີຍຖາມວ່າ ຕັດໃຫ້ຊື່ໆບໍ່? ເພາະວ່າຢາກຂໍເງິນນຳ ເອົາເລີຍ. ແຕ່ວ່າກະຄືເວົ້າແຫຼະ ມັນກະຄັນຊິເອົາສູງຫຼາຍກະຄືວ່າປະມານຄັນໄດສາມຂັ້ນນະ ຊ່ຳ ມັນກະໄດ້ເນາະແມ່ຕູ້ເນາະ. ແມ່ນ. ບໍ່ສູງປານໃດ ແມ່ຕູ້ ບໍ່ສູງປານໃດກະໄດ້ແຫຼະວ່າ. ບໍ່ສູງປານໃດກະໄດ້ແຫຼະລູກເອີຍ. ກະປະມານຄັນໄດສາມຂັ້ນນີ້ເນາະ. ເພິ່ນໃຫ້ຕັດກໍເພາະວ່າຈະຫຼາຍປານໃດຊິໃຫ້ຕັດ ຊິຕັດຊ່ວຍ. ເພາະມັນບໍ່ໄດ້ສູງຊ່ຳນັ້ນເດ້ ບໍ່ຈະດີເດ້ ຕ່ຳກວ່ານີ້ເດ້ ເພາະວ່າປົກກະຕິຕີນເສົາມັນມີ ເສົາມັນຈັກແມັດ? ແຕ່ວ່າເຮືອນນີ້ກະ ແຕ່ເຮືອນນີ້ກະຄາດໝາຍຂອງລູກນັ້ນວ່າເກົ້າເສົາ ຫາກແຕ່ມາອ່ານແລ້ວເຫັນຕັ້ງແຕ່ຫົກເສົາ. ຮະ? ເອົາ ມັນຊິມີຕົວໜຶ່ງກໍອອກເດ້ແມ່ຕູ້. ມັນຊິມີກໍອອກທາງນີ້ອີກ. ແມ່ນ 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 ແລ້ວຕົວນັ້ນຍັງເພິ່ນເຮັດນຳຫຼັງຕົວນັ້ນນະ. ແມ່ນຊະ. ຢ້ານເພິ່ນຊິເອົາຂຶ້ນນຳຫຼັງຕິ ອາດຊິແມ່ນຕົວນີ້ບໍ່ຈັກ. ມັນຊິທົດລົງອີກເດ້ຕົວນັ້ນ ເພິ່ນຊິຍ້ອນນຳຫຼັງຕົວນັ້ນນະ. ອັນນີ້ມັນມີແຕ່ຫົກເສົານີ້ເນາະ. ມີແຕ່ຫົກເສົານີ້. ນີ້ເດ້ ໜຶ່ງ ສອງ ຄືຕົວນີ້ນະ ອາດຈະເປັນໂຕອັນ ໂຕສອງຫ້ອງຫັ້ນເນາະ. ແມ່ນ. ໜຶ່ງແຖວ ສອງແຖວ ສາມແຖວເນາະ. ແມ່ນ. ແລ້ວບັດນີ້ ໂຕຂ້າງໜ້າມັນນະ ເພິ່ນອາດຈະເອົາຕັ້ງມາຕັ້ງອີກຕ່າງຫາກ. ພໍດີເປັນເກົ້າເສົາ. ແມ່ນໆໆ ເປັນເກົ້າເສົາຄືເກົ່າ. ເພິ່ນອາດຈະຕັ້ງກັນໂຕເຮືອນໃຫຍ່ກ່ອນ. ແມ່ນ. ໂຕນັ້ນມັນທົດລົງເດ້ ໂຕນັ້ນນະ. ແຕ່ວ່າມັນກະຄືເວົ້າແຫຼະ ມັນກະບໍ່ໄດ້ສູງ ມັນກະບໍ່ໄດ້ສູງປານໃດແຫຼະນີ້ ຊ່ຳນີ້. ນີ້ມັນແມັດດຽວໜຶ່ງຈັກບໍ່? ແມ່ນແຫຼະ. ຮອດບໍ່? ເນາະ ຊິໄດ້ເສົາມັນບໍ່ໄດ້ແບບ ຕອນແລກນະ ບ່າວແສນບອກວ່າເອົາແມັດ 3 ແມັດ 5. ໄມ້ນະ ເພິ່ນເວົ້າວ່າໄມ້ບໍ່ເຖິງ. ເພາະວ່າຄັນວ່າບໍ່ເຖິງ ເພິ່ນຍັງຊິຕັດຖິ້ມຫຼາຍເຕີບ ຂ້ອຍວ່າ. ໃຊ່ ໂຕເພິ່ນຕັດຖິ້ມນະແມ່ຕູ້? ພຸ້ນເດ້ ສົ້ນມັນພຸ້ນເດ້. ໂອ້ ເນາະ ມັນກໍຕ່ຳຢູ່. ຫາກແຕ່ວ່າຄັນວ່າແມ່ຕູ້ວ່າຊ່ຳນີ້ນະ ໂອເຄຢູ່ບໍ່ແມ່ຕູ້? ຊ່ຳນີ້ນະ ຄວາມສູງຊ່ຳນີ້ກໍໄດ້ຢູ່ບໍ່? ຢູ່ ບໍ່ໄດ້ກໍຈຳເປັນແຫຼະ ຄັນຊິໃຫ້ເພິ່ນຕັດຕີນມາໃຫ້ ເພາະວ່າຢາກໄດ້ແພງອີກ. ບໍ່ ຕັດຕີນມັນນະເທົ່າໃດ? ຕັດຕີນມັນນະ ຄວາມສູງເພິ່ນນະ ພິ່ນວ່າເອົາ 6 ແມັດ ຫົກອັນນີ້ນະ ອີສັງເພິ່ນເວົ້ານະ ຕີນມັນ. ເອົ້າ ມັນຄືໄດ້ຕໍ່ສຸຍາວແທ້ແມ່ຕູ້ ເພິ່ນຊິຕໍ່ເອົາບໍ່? ເພິ່ນວ່າຊິຕໍ່ຫັ້ນນະ. ເພິ່ນຊິຕໍ່ເອົາບໍ່ນີ້ນະ? ແມ່ນ. ເອີ ເພິ່ນວ່າບໍ່ແລ້ວກໍເພິ່ນເຄິ່ງໃຫ້ມັນໄດ້ທັງເທິງມັນເນາະ ແລ້ວໂຕນີ້ນະເພິ່ນຊິໄດ້ຕໍ່ເອົາບາດນີ້. ເພິ່ນຢາກຕໍ່ລົງທາງລຸ່ມນີ້ ເພິ່ນຍັງຢາກຂໍເງິນນຳລູກອີກ ແມ່ລາວວ່າມັນກໍເຕັມທີ່ລູກ ຂ້ອຍວ່າ ຄັນວ່າບໍ່ໄດ້. ບໍ່ ເພິ່ນຊິເອົານຳເທົ່າໃດ? ເພິ່ນຊິເອົານຳເທົ່າໃດ? ເພິ່ນເວົ້ານັ້ນ ເວົ້າແຕ່ບິດລ້ານໜຶ່ງ ມື້ນັ້ນເພິ່ນກໍເວົ້າຫຼຸດລົງ. ໂອ້ຍ ລ້ານໜຶ່ງມັນໄປບໍ່ໄດ້ ເພາະວ່າເສົາເຮົາຊື້ກໍມັນແຕ່ເສົາ ສະເພາະຊື້ເສົາກໍຕົ້ນລະແສນແລ້ວ ບັດນີ້ຊິມາຊື້ຕີນມັນຕໍ່ອີກບາດນີ້ ມັນກໍໄດ້ຊື້ຫຼາຍເທື່ອແລ້ວ. ມັນກໍໄດ້ຊື້ຫຼາຍເທື່ອ ແມ່ເວົ້າ ເນາະ. ຖ້າວ່າຄືແນວນັ້ນລະ ຄືເຂົາຢາກໄດ້ແພງລະ ແມ່ກໍບໍ່ໃຫ້ເອົາອີກ ຕີນມັນ ໂອ້ຍ ຕ່ຳກໍຕາມລູກ ເນາະ. ເພາະວ່າທີ່ຈິງແລ້ວນະ ເຮົາຊື້ເສົາຂະໜາດນີ້ແລ້ວນະ ຄືມັນໄລ່ຄວາມຍາວມັນກ່ອນ ເຮົາຈັ່ງເຄິ່ງ. ແມ່ນ. ເຮົາຈັ່ງບາກເນາະ. ນີ້ມັນບໍ່ໄດ້ແບບໄລ່ຄວາມຍາວແລ້ວ ເຮົາໄປເຄິ່ງມັນຊິໄດ້ ມັນກໍໄດ້ຕໍ່ ຕໍ່ມັນກໍບໍ່ງາມບາດນີ້. ຈະໄດ້ຄັນເຮົາຕໍ່ແຫຼະ ເຮົາຕໍ່ກັບຄັນຕໍ່ອີກຈັກແມັດໜຶ່ງບໍ່ໄດ້ ຄັນຕໍ່ນີ້ກະ ບໍ່ຮອດແມັດດອກ. ບໍ່ຮອດແມັດບໍ່? ຫຼາຍປານໃດແລ້ວ ເພິ່ນວ່າຫົກ 50 ບໍ່? 50 ຫຼື 60 ນີ້ແຫຼະ. ເພິ່ນເວົ້ານະ. ໂອ້ຍ ມັນບໍ່ຮອດດອກ ເຫັນວ່າກັນເນາະ ມັນ ຮະ ເດ້ ເພິ່ນມາ. ເອີ ມາພີ້ຢູ່ຊະ ຢາກຄຸຍນຳລູກເພິ່ນ. ເພາະວ່າເສົາມັນບໍ່ໄດ້ຍາວຫັ້ນນະ. ສະບາຍດີ ອ້າຍ ເປັນໃດ ມັນຄືໄດ້ຕໍ່ ມັນສັ້ນບໍ່? ມັນຕ່ຳ. ເອີ ເສົາມັນຈັກແມັດ? ມັນໄດ້ຈັກແມັດເສົານີ້? ເສົາ 3 ແມັດ. ບໍ່ໄດ້ແມັດ ບໍ່ໄດ້ 3 ແມັດ 50? ບໍ່ ມັນໄດ້ໂຕມັນສັ້ນກວ່າໝູ່ເດ້. ເຮົາຕ້ອງເອົາຕາມໂຕນັ້ນ. ຕ້ອງເອົາໂຕຕາມໂຕນັ້ນ. ບັດນີ້ໂຕຍາວຫັ້ນສາມເສົາເທົ່ານັ້ນ ເຫັນແລ້ວ. ອໍ ບັດໂຕນັ້ນກໍ 2 ແມັດ 50 2 ແມັດ 50 ໂຕນັ້ນ. ມາແລ້ວກໍເສົາຍາວກໍຕາມ ແຕ່ວ່າມັນມີໂຕສັ້ນ ມັນກໍຕ້ອງໄປຕາມໂຕສັ້ນຄືເກົ່າ. ແນວມັນແຫຼະ ແລະອັນຄິດຊະ ກໍຄິດຫັ້ນນະ ເພື່ອຄວາມມັນແນ່ນອນ ຄວາມໝັ້ນໃຈເນາະ. ເພາະວ່າຄັນເຮົາປົງໃສ່ຫີນກໍໄດ້ ແລະເວລາຢ້ານລົມຢ້ານຫຍັງ ຝົນຕົກ ຟ້າລົງ ຝົນຕົກໃໝ່ ແລະຢ້ານມັນເຄີຍຢາກສະລິງ. ສົມມຸດວ່າເຮົາຕໍ່ນະ ເຮົາຊິຕໍ່ແບບໃດ ລັກສະນະໃດ? ຕໍ່ນີ້ເນາະ ແຜນການຂອງຂ້າພະເຈົ້ານີ້ຄິດວ່າ ອັນຢູ່ໃນ 50 ເຊັນ 60 ເຊັນ ຄວາມຍາວຂອງເພິ່ນຫັ້ນນະ ຊິເອົາມາດຽວນີ້ຫັ້ນ ແລ້ວຊິເອົາຊ່ຳນີ້ແຫຼະນີ້. ໃຫ້ມັນພໍດີກັນເລີຍ. ເອີ ແລະຫຼັງຈາກວ່າເຮົາຝັງດິນໄວ້ປະມານ 40 ເຊັນເນາະ ຍັງເຫຼືອຢູ່ 20 ເຊັນ ຜູ້ຂຶ້ນມາເດ້ ແຕ່ດິນນະດິນ. ແລະຂ້າພະເຈົ້າຄິດວ່າຊິເອົາອັນເຫຼັກ 12 ແລ້ວມາຫຍິບໄວ້. ເຫຼັກ 12. ເຫຼັກຕະປູນີ້. ເຈົ້າ. ແປວ່າຕອກຄົບກັນໄວ້ຊີ້ບໍ່? ເອີ ຕອກຄົບກັບໂຕອັນຕີນເສົາ ໂຕຕີນ. ເຮົາຕ້ອງໄດ້ບາກຢູ່ບໍ່ລະ? ບໍ່ ບໍ່ບາກ. ບໍ່ໄດ້ຄົບບໍ່? ມີແຕ່ປົງໃສ່ແລ້ວກໍເຫຼັກຕະປູຫຍິບມານີ້. ເອີ ເຮົາຊິລຽງ ຕອກຊິລຽງມັນນີ້ເດ້. ມັນຊິໄດ້ບໍ່? ມັນບໍ່ເປັນຫຍັງບໍ່? ໄດ້ ບໍ່ເປັນຫຍັງ ເຄີຍເຮັດຢູ່. ເຄີຍມີບໍ່ແບບນັ້ນນະ? ເຄີຍເຮັດ ເຄີຍເຮັດ ຂ້າພະເຈົ້າເຄີຍເຮັດຢູ່ໂຕນັ້ນ ປະສົບການມາເຮັດຢູ່. ໂອ້ຍເນາະ ເສົາ ເຮົາສັ່ງເສົາແຕ່ວິນາ ສັ່ງເອົາ 3 ແມັດ 50 ເຜື່ອໄວ້ນະ ແຕ່ວ່າບາດສຸດທ້າຍແລ້ວເຮົາຕັດຕາມໂຕທີ່ມັນສັ້ນອີກຄືເກົ່າ. ແລະຕົວຢ່າງວ່າຕາມທີ່ເປັນການລົ້ມວ່າ 4 ຄູນ 5 ເນາະ ບັດສຸດທ້າຍມັນບໍ່ໄດ້ 4 ຄູນ 5. ບໍ່ໄດ້ 4 ຄູນ 5 ອີກ. ນີ້ເຈົ້າກະແທກເບິ່ງໄມ້ຫັ້ນ. ເດ້ ໄມ້ຕົວມັນເລື່ອຍແມ່ນບໍ່? ເອີ ຫັ້ນນະ ມັນບໍ່ຮອດ. ວ່າແລ້ວກະມັນ ເລື່ອງມັນເກີດ ມັນເປັນຕັ້ງແຕ່ອັນຜູ້ເພິ່ນເລື່ອຍໄມ້ໃຫ້ເຮົາພຸ້ນ ມັນບໍ່ໄດ້ຕາມແບບມັນ. ເອີ ຍາວສຸດ. ຖ້າວ່າເພິ່ນເລື່ອຍໄມ້ມາໄດ້ ໃຫ້ມັນໄດ້ຕາມແບບ ມັນກະໂອເຄ. ຍາວສຸດຫັ້ນ 4 ແມັດ 50 ເບິດ. ບັດນີ້ໄດ້ເທົ່າໃດບັດນີ້? ອັນນີ້ມັນຄືມັນນີ້ 3 ແມັດ ແລ້ວລົງມານີ້ມັນ 3 ແມັດ 4 ແມັດປາຍນີ້ເດ້. ແລ້ວບັດນີ້ຄວາມກວ້າງມັນໄດ້ເທົ່າໃດບັດ ລວມແລ້ວນະ? ລວມແລ້ວ ເອົາຂອງໃໝ່ມັນ 4 ແມັດປາຍນີ້. ໄດ້ 4 ແມັດ. ມັນຕ້ອງເຮັດ 4 ຄູນ 4 ໂລດນະ. 4 ຄູນ 4 ໄດ້ບໍ່? 4 ຄູນ 4. ໄດ້. ມັນບໍ່ນັ້ນບໍ່? ໄດ້ເນາະ. ໄດ້. 4 ຄູນ 4 ໄດ້ ມັນຕາມ ແຕ່ມັນຫຼຸດຕາມທີ່ເຮົາຕ້ອງການ 4 ຄູນ 5 ເນາະ. ເອົາ ບັດນີ້ວ່າມັນມີຫົກເສົາ ແລ້ວມັນບໍ່ມີໂຕເທີມອອກອີກ. ມີແລ້ວນີ້ ໂຕເທີມອອກນີ້ເດ້. ບໍ່ໄດ້ກໍຄືໂຕນັ້ນເຮົາເອົາຂຶ້ນນຳຫຼັງ. ເອົາຂຶ້ນນຳຫຼັງ. ບໍ່ຍາກດອກ. ຄອມມັນສັ້ນເດ້ໝໍ້ນັ້ນ ມັນຊິຢູ່. ບັດນີ້ເຮົາຕໍ່ນະ ເຮົາຊິເອົາໄມ້ຢູ່ໃສ ໄມ້ແບບໃດມາຕໍ່ນະ? ຈັ່ງວ່າຊິໄປຫາມາ ແລ້ວມັນເວົ້າເລື່ອງງົບເຊັດ. ເອີຍ ມັນກໍໄດ້ຊື້ຫຼາຍຕໍ່ຫຼາຍທີອີກແລ້ວເນາະ. ໂຍ ມັນກໍ ຊື້ເສົາແລ້ວ ຊື້ເສົາແລ້ວກໍຍັງບໍ່ແລ້ວ ຍັງມາຊື້ໂຕນີ້ຕໍ່ອີກບາດນີ້. ກໍບໍ່ຫຼາຍດອກ. ກໍບໍ່ຫຼາຍດອກ. ເທົ່າໃດ? ມຸງ 500,000 ຄືໄດ້ຢູ່ດອກ. ບໍ່ຫຼາຍດອກ. ເພາະວ່າເສົາເຮົາກໍຊື້ແລ້ວລະ ຊື້ຕອນແລກວ່າມັນຊິແລ້ວມື້ນີ້ ແລ້ວບັດມາໄດ້ຕໍ່ເສົາອີກບາດນີ້. ໄດ້ຕໍ່ແລ້ວ ບໍ່ຕໍ່ກໍ ໂອ້ຍ ໄປປົງປະໃນຂີ້ດິນ. ຄືບໍ່ ຕອນແລກກໍຄືບໍ່ໃຫ້ມັນໄດ້ສູງນະ ເຮົາຕໍ່ຫຼັງຂຶ້ນໄປເອົາ. ບໍ່ ບໍ່ໄດ້. ບໍ່ໄດ້ບໍ່? ມັນກໍ ມັນຊິໄດ້ຫຍັງ ເສົາສາມເສົາ ມັນຊິຕໍ່ໄດ້ເປັນ. ຕົວຢ່າງວ່າມັນໄດ້ 3 ແມັດ 50 ເບິດ. ຢ່າວ່າ ຢ່າວ່າ ເສົາຫັ້ນ ໂອເຄ ເຮົາມີແຕ່ຈຽນຕີນມັນຈະໜ້ອຍແລ້ວ. ຊຸດເສົາມີແຕ່ 3 ແມັດ. ເອີ 3 ແມັດ ເອົາໂຕ 3 ແມັດເປັນແບບເລີຍ ດຽວນີ້ຈະລັດ. ບໍ່ໄດ້ກໍເຮົາຕໍ່ມັນມານີ້ ຕໍ່ ແລ້ວມັນຊິຍັງເຫຼືອຢູ່ແມ່ນບໍ່? ຍັງ. ອໍ ພີ່ນ້ອງເອີຍເນາະ ຊ່າງເປັນແທ້ ເສົາ ເພິ່ນຫາໃຫ້ເຮົາບໍ່ໄດ້ເປັນ ບໍ່ໄດ້ຕາມແບບ ເຮົາສັ່ງເພິ່ນຫາໄວ້ 3 ແມັດ 50 ພີ່ນ້ອງເອີຍເນາະ ແຕ່ວ່າມັນມີໂຕສັ້ນໂຕຍາວບາດນີ້ນະ. ນີ້ພັດລົມເພິ່ນສາຍ ເພິ່ນລາກ ເພິ່ນຊິມາລາກມາເຊົ້ານີ້ແຫຼະ. ບໍ່? ກັບໄມ້ກໍ ໄມ້ກໍເພິ່ນບໍ່ ໄມ້ກໍບໍ່ໄດ້ຕາມແບບ ເຮົາກໍບໍ່ຈັກຄວາມຊິເວົ້າພີ່ນ້ອງເອີຍເນາະ ແບບວ່າ ຖ້າວ່າເພິ່ນແທກໄມ້ເຮົານີ້ ຄວາມຍາວມັນນີ້ເອົາ 5 ແມັດເນາະ ຄວາມກວ້າງມັນ 4 ແມັດນີ້. ເອີ 4 ຄູນ 5 ເຮືອນ 4 ຄູນ 5. ຫຼືວ່າເພິ່ນບໍ່ໄດ້ໃຊ້ແມັດແທກບໍ່ ຕອນໄປຕັດເນາະ ຕອນໄປເລື່ອຍ? ກະເລີຍບໍ່ຢາກຕີ. ຮະ? ກະເລີຍ. ຖ້າໄປຕູ້ ດຽວນີ້ມັນລົງເຮັດມັນ ບໍ່ ມັນບໍ່ແມ່ນຫຍັງດອກ ຄືເຮົາຄົນໃຫຍ່ເວົ້າຄຸຍກັນແລ້ວຊີ້ນະ ແລ້ວເຮົາ ທີແລກບໍ່ແຊນບໍ່ຢາກເວົ້າ ບໍ່ຢາກເວົ້າທວນຄືນຊີ້ນະ ວ່າເປັນນຳເຮົາບໍ່ ມັນນີ້ມັນບໍ່ໄດ້ກ່ຽວກັບເຮົາໃດ໋ພີ່ນ້ອງ ວ່າເຮົາບໍ່ເບິ່ງຈັ່ງຊີ້ ມັນເປັນກັບຜູ້ທີ່ວ່າເພິ່ນຫາໄມ້ມາຫັ້ນໃດ໋ ຄືເຮົາສັ່ງນີ້ ເຮົາສັ່ງໄມ້ຊ່ຳນີ້ຊ່ຳນີ້ ຕົກລົງກັນຮຽບຮ້ອຍແຫຼະ ພໍເອົາໄມ້ມາມັນກໍບໍ່ໄດ້ຕາມແບບເຮົາຄືເກົ່ານີ້. ຄືຈຳນວນສັ້ນໆນັ້ນໄດ້ເຫັນບໍ່ເສົາ? ໄມ້ເຮົາກໍຊື້ແພງແຫຼະ ບໍ່ແມ່ນວ່າບໍ່ແພງເນາະ. ເສົາໂຕ ຊິໄດ້ບໍ່ແຊນບໍ່ເວົ້າ ຢາກເວົ້າວ່າມັນຈະເພິ່ນ ມັນຈະບໍ່ໄດ້ໄດ້. ແທກເບິ່ງເສົາ ເຂົາສັ້ນແລ້ວ ມັນຊິຖືກເສົາເສຍແລ້ວໂຕນະ. ໂອ້ ມັນ 2 ແມັດປາຍ. ເຮົາກໍບໍ່ແມ່ນວ່າດອກ ເຮົາກໍເນາະ ໄມ້ຊື້ຈັກເທື່ອເດ້. ເຮັດໄດ້ບໍ່ເຊັດ ຄັນຈະບໍ່ເອົາລະບົບໂຕນັ້ນ ເອົາໂຕສັ້ນເປັນແບບ ຈະຫາມາ ຄືຊື້ໄມ້ຊື້ຕອກແນວ ເຮົາກໍຊື້ແພງ ບໍ່ໄດ້ຊື້ວ່າໃນລາຄາຖືກໆ. ຕອນແລກນະ ບ່າວແສນວ່າ ຢາກໃຫ້ເພິ່ນໄດ້ວຽກໄດ້ງານນະ ເຮົາກໍສັ່ງເພິ່ນ ທີ່ຈິງແລ້ວບ່າວແສນໄປສັ່ງໄມ້ຂອງເອື້ອຍມາກໍໄດ້ ແຕ່ວ່າເຮົາຢາກໃຫ້ເພິ່ນໄດ້ວຽກຊື່ໆນະ ເຮົາກໍຄິດວ່າເພິ່ນຊິເອົາໄມ້ມາແບບວ່າ ເອົາມາແລ້ວມັນຊິໂອເຄຄືກັນກັບຢູ່ໂຮງເລື່ອຍຫັ້ນນະ ເພາະວ່າເຮົາກໍເຄີຍເຮັດເຮືອນມາຫຼາຍຫຼັງແລ້ວ ແຕ່ວ່າກໍຍ້ອນວ່າຄິດເຫັນວ່າ ໃຫ້ເອົານຳເພິ່ນກໍໄດ້ຊີ້ນະ ຄິດວ່າເພິ່ນຊິບໍ່ ມັນຊິບໍ່ເປັນແນວນີ້ຫັ້ນນະ. ແມ່ນມື້ວັນສຸກຊິໄດ້ຍໍບໍ່ມື້ອື່ນ? ໂອ້ ບັດໂຕຕໍ່ມັນຍັງບໍ່ມີບັດນີ້. ບໍ່ມີກໍເຮົາຕ້ອງໃຫ້ໄດ້ຍໍມື້ອື່ນ. ເອົາ ບາງເທື່ອມັນຕ້ອງຍໍຕອນເຊົ້າແຫຼະແຕ່ເກົ່າ. ເອີ ຊິໄປເອົາໄດ້ຊະບັດນີ້. ຊິໄປເອົາແລ້ວ. ມັນຊິທັນຊະບໍ່? ທັນ ມັນທັນ. ມັນຊິຍໍແລ້ວຊິທັນບໍ່? ມັນທັນ ເທົ່າໃດກໍຍໍປະ ແລ້ວກໍຄ່ອຍຂຶ້ນໄປນຳຫຼັງ. ເປັນມື້ໃໝ່ບໍ່ໄດ້ບໍ່? ກໍແລ້ວແຕ່ ໃຜເອົາມື້ໃໝ່. ເອົ້າ ສົມມຸດວ່າແຄ່ວ່ານັ້ນກໍມື້ອື່ນນະ ມື້ອື່ນ ໄປຫາໄມ້ມາຕໍ່ເສົາ. ຫາໄມ້ມາຕໍ່ເສົາ. ແລ້ວ ແລ້ວແຫຼະ ມື້ ມື້ໜ້າພຸ້ນແຫຼະ. ມື້ໜ້າ ມື້ໜ້າເປັນມື້ໃດ? ເປັນຈາກມື້ສຸກແລ້ວເປັນມື້ໃດ? ເບິ່ງເດີ. ວັນເສົາ ມື້ງາມກໍມື້ 6 ຄ່ຳພຸ້ນແຫຼະ. ອັນນີ້ຈັກຄ່ຳແລ້ວມື້ນີ້? ມື້ນີ້ກໍ 4 ບໍ່ 4 ຄ່ຳ. 4 ຄ່ຳບໍ່? ແນ່ ໄດ້ ໄດ້ ຄັນວ່າ 4 ຄ່ຳ 6 ຄ່ຳມັນຖືກວັນຫຍັງ? ຖືກວັນ ຕ້ອງວັນເສົາແຫຼະ ຄັນ 6 ຄັນ 4 ມື້ນີ້. ມື້ນີ້ວັນ ວັນເສົາໄດ້ບໍ່? ພະຫັດ. ວັນພະຫັດມື້ນີ້. ໄດ້ຢູ່. ເສົາກໍໄດ້ບໍ່? ເສົາ ຖືກວັນເສົາ. ວັນເສົາ. ແນ່ ສຸກເສົານີ້ໄດ້. ສຸກເສົາໄດ້. ໄດ້ ສຸກເສົາ. ເພາະວ່າເຮົາໄລ່ມາ ບ້ານເຮົາເຮັດບຸນກໍຖືກມື້ບຸນ 6 ຄ່ຳເດ້. ວັນເສົາເຮົາວ່າຊິຍັງຢູ່ເຊໂປນບັດນີ້ ຊິໄປເຊໂປນສອງມື້. ວັນເສົາ. ເອົາເລື່ອນເບິ່ງເອົາ. ເອົາ ວັນອາທິດເດ້. ວັນອາທິດ ຫຼືວັນຈັນເດ້? ຈັນບໍ່ໄດ້ບໍ່? ວັນຈັນເດ້? ຈັນມັນຖືກວັນແຂງ. ບໍ່? ວັນແຂງ. ວັນຈັນ ຖ້າວັນອາທິດນັ້ນ. ເອີ ວັນອາທິດແລ້ວໂອເຄ ຢູ່. ນີ້ວ່າສາມ ສຸກ ເສົາ ອາທິດນີ້ໄດ້ບໍ່? ເອີ ໄດ້. ວັນອາທິດ ສຸກ ເສົາ ອາທິດໄດ້. ສຸກ ເສົາ ອາທິດໄດ້ບໍ່? ໄດ້. ຄັນວ່າມັນພາດໃນວັນສຸກນະ ມັນວັນອາທິດໄດ້. ໂອເຄ. ສຸກ ເສົາ. ອາທິດ. ມື້ນີ້ວັນພະຫັດ ມື້ນີ້ ມື້ນີ້ວັນພະຫັດ ມື້ນີ້ ວັນພະຫັດນີ້ ພະຫັດ ສຸກ ມື້ວັນສຸກ ສຸກ ເສົາ ຍັງສາມມື້. ເຮົາຕ້ອງລົງມາຕອນແລງ ມື້ວັນສຸກເຮົາຕ້ອງຢູ່ພີ້ ຢູ່ບ້ານ ຕອນເຊົ້າ ວັນທີສອງມື້ເນາະ. ໂຕ ສະບາຍດີແມ່ຕູ້ ໂຕ ສະບາຍດີເດີພີ່ນ້ອງເດີ. ວ່າມື້ອື່ນນີ້ຈັກ ມື້ອື່ນລະແມ່ນເຮັດວຽກໂລດ. ເອົ້າ ກໍຕົກລົງກັນແນວນັ້ນແລ້ວ ວ່າມາພັດຍັງເຊົານີ້ນະ ຍັງວ່າລົມກັນໃນເຂດເພິ່ນນັ້ນ. ໂອ້ຍ ແລ້ວມາເບິ່ງຕົວຈິງກ່ອນແລ້ວວ່າ ມາເບິ່ງກໍມາເບິ່ງ. ຊັ້ນກໍມື້ນີ້ວ່າງມືດມື້ ມື້ນີ້ເດ້ ລໍຖ້າຢູ່ ວ່າງມືດມື້. ບໍ່ ບ່າວແສນໂລດ ບ່າວແສນກໍຍັງ ຄືເຮົາເວົ້າແຫຼະ ເຮົາກໍຍັງບໍ່ທັນໄດ້ເຫັນພາບເຫັນ ເຮົາກໍຍັງບໍ່ເຂົ້າໄປວ່າຕັດສິນໃຈຊີ້ນະ ເຮົາຕ້ອງມາເບິ່ງກ່ອນຫັ້ນນະ. ນັ້ນແຫຼະ. ໂອ້ ພີ່ນ້ອງເອີຍ ເຮັດຈັ່ງໃດເດ້ເນາະ. ມັນກໍຊິປານນີ້ແຫຼະ 50-60 ເຊັນ. ຄືຈັ່ງໃດນີ້ ເຮົາໃສ່ຕີນ ບໍ່ເຄີຍເປັນແບບນີ້ເທື່ອໃດ. ຕີນຫ້ອງບໍ່? ຕັ້ງແຕ່ເຮົາເຮັດເຮືອນມານີ້ ຕາມທີ່ເຮົາສ້າງເສົາໄວ້ນີ້ ເຮົາຈະໄດ້ແບບໂລດ. ອັນນີ້ຄື ແລ້ວເອົາເສົາມາຕໍ່ອີກ ໄປຕໍ່ເສົາອັນນີ້. ເອີ ຕໍ່ມາອີກ ເອົາແລ້ວເຮົາໃຫ້ມັນພົ້ນຕາມດິນປະມານຂຶ້ນຈັກ 20 ເຊັນນີ້ກໍໂອເຄແລ້ວນະ 20 ຫຼື 30. ແຕ່ວ່າຕົວນັ້ນເຮົາຝັງລົງໃຫ້ມັນຮອດ ໃຫ້ມັນຮອດດິນຕົວເກົ່າໂລດນີ້. ເຮົາຝັງນະ ຕ້ອງຫາມາຝັງໃຫ້ມັນຮອດດິນຕົວເກົ່າ. ໂອເຄ ໂອເຄ. ຖ້າວ່າເຮົາບໍ່ຮອດດິນຕົວເກົ່າ ມັນຊິຊຸດລົງໄປອີກນີ້. ແມ່ນແຫຼະ. ໂອເຄ ວ່າຊັ້ນນະ ວ່າຊັ້ນນະ. ແລ້ວມາແລ້ວຍັງວ່າເອົາວ່າເສົາຕໍ່ເສົາແລ້ວມາຈຸກັນແຫຼະ ຄິດວ່າເຫຼັກ 12 ນີ້ຊິຈັບສຽບຄືວ່າສີ່ດ້ານແລ້ວ. ໂອເຄນະ. ເອີ ຄັນວ່າຄັກແທ້ກໍໃສ່ເຫຼັກທາງກາງເລີຍ ຄັກເລີຍ. ຈັບກັນເລີຍຕິ ມັນຈັບກັນເລີຍໂລດເດ້. ລອງເບິ່ງໂລດນະ ສີມືຊ່າງຊິເຮັດໃຫ້ເບິ່ງຈັກໜ້ອຍນີ້. ຄັນແນວວ່າຕົກລົງວ່າປະມານນັ້ນຊ່ຳນັ້ນ ຂ້າພະເຈົ້າຊິຫາມາໃຫ້ໄດ້. ເອີ ກໍຫາມາໃຫ້ເລີຍກໍໄດ້. ໂອເຄ. ບໍ່ ກໍບໍ່ໄດ້ເນາະ ກໍຄຳວ່ານັ້ນກໍບໍ່ ຄັນມັນບໍ່ ຄຳວ່າບໍ່ຕໍ່ມັນກໍບໍ່ໄດ້ ມັນຊິບໍ່ໄດ້ແບບມັນໃດ. ບໍ່ໄດ້ອີກແລ້ວ. ແບບມັນເນາະ. ເອີ ມັນບໍ່ງາມພີ່ນ້ອງ ເຮົາເຮັດໄປແລ້ວກໍໄດ້. ຄັນຊິປົງໃສ່ດິນກໍອີງຕາມໄດ້ ຕົວນີ້ກໍໄດ້. ບໍ່ ບໍ່ເອົາ ບໍ່ເອົາ. ຄັນວ່າບໍ່ເອົາແລ້ວກໍ ເຮົາກໍຢາກໄດ້ງາມຄືກັນ. ນີ້ນະ ຖ້າປົງໃສ່ດິນນະ ຕົວເກົ່າລາວຍັງເໜືອກວ່າໄດ້. ເອີ ເອົາ ນີ້ໄດ້ມັນຕ່ຳເນາະ. ເອີ ແມ່ນ. ຄັກກວ່າເລີຍຕິ. ເຮົາເຮັດໃນກໍລະນີຈັ່ງໃດມັນກໍໄດ້ຕໍ່ແຫຼະ. ຕໍ່ຢູ່ແລ້ວ. ເອົາໃຫ້ມັນສູງເພື່ອໄວ້ຊະ. ສູງ ສູງ ໃຫ້ມັນ ຄືສົມມຸດວ່າ ອັນພໍ່ຊ່າງວ່າເທົ່າໃດກໍກີ້ນີ້? 500,000. 500,000 ເນາະ ແລ້ວກໍບັດນີ້ຄວາມສູງມັນເທົ່າໃດກໍ? 60 ເຊັນ ຄວາມສູງມັນເດ້. ອັນນີ້ມັນກໍ ຈັກແມັດເດ້ນີ້? 80 ເລີຍເດ້ 80 ປາຍ. 80 ບໍ່? ເອີ 60 ເຊັນບໍ່? ຄູນຂຶ້ນອີກ 60 ເຊັນ ແລ້ວມັນຂຶ້ນມາ ເອົາ 70 ຊະ ເອົາ 70 ແລ້ວບໍ່ຊະ? ເພື່ອຝັງດິນບໍ່? ມັນພີ້ແລ້ວນີ້ເນາະ. ຊ່ຳນີ້ໂອເຄແລ້ວ ຊ່ຳນີ້ສູງ. ເອົາ 70 ແມ່ນບໍ່? ເສົານະບໍ່ ຈາກອັນໂຕ 70 ເຊັນນະບໍ່? ເຮົາ ຫຼັງຈາກວ່າເຮົາຕັ້ງຂຶ້ນມາແລ້ວ ເປີດໄຟ ໂຕຕ່ຳມັນນີ້ ຕ້ອງຕົກພີ້ມາໄຂໄດ້. ອໍ ໄຂແໜມສູງຂຶ້ນ. ເພາະວ່າເປັນຫຍັງເຮົາຈະເອົາສູງ ເຮົາຝັງດິນນຳພ້ອມເດ້. ເອີ ເຮົາກໍຢາກໃຫ້ມັນສູງແດ່ນະ. ເອີ ໜ້າຈະ ເຮີ້ຍ ພີ່ນ້ອງເອີຍ ຄືເປັນຈັ່ງຊີ້ເນາະ. ຊື້ເສົາແລ້ວກໍບໍ່ແລ້ວ ຊື້ເສົາແລ້ວບໍ່ແລ້ວ ຍັງບໍ່ໄດ້ຕໍ່ເນາະແມ່ຕູ້. ແມ່ນ. ແມ່ຕູ້ໄປຄິດວ່າໃດກັບ ເປັນຫຍັງລະວ່າ ມັນບໍ່ຕໍ່ ມັນບໍ່ຕິດ ມັນບໍ່ ບໍ່ຕໍ່ ເພາະມັນ ເປັນຕາມລູກຫັ້ນແຫຼະ. ເອີ ລູກກໍຢາກໃຫ້ໄດ້ງາມເນາະ. ລູກວ່າໄດ້ແລ້ວກໍໄດ້ ລູກວ່າ ໂອ້ຍ ບໍ່ຄັກກໍແລ້ວແຕ່ລູກແຫຼະ. ຄັນບໍ່ຕໍ່ມັນກໍບໍ່ໄດ້ເດ້. ໂຢ ໂອ້ ພີ່ນ້ອງເອີຍ ຕໍ່ຄືເວົ້ານະ ຄັນບໍ່ຕໍ່ເປັນໄປບໍ່ໄດ້ແລ້ວ. ພວກເຮົາຍັງບໍ່ທັນຍົກຂຶ້ນ ມັນຊິແກ້ໄຂຍາກ. ເປັນໄປບໍ່ໄດ້. ຕາມຕ້ອງໄດ້ຕໍ່ນະ. ອັນນັ້ນໜຶ່ງໂລດ ສອງມາ ຂ້າພະເຈົ້າ ບໍ່ ເຮົາຄິດວ່າ ມັນແໜ້ນແຜ່ນນະ. ເຮົາວ່າ ເອີ ມັນໂດດ ຈັກໜ້ອຍ ເພາະວ່າທາງອັນ FC ວ່າ ໂອ້ຍ ຊ່າງນີ້ມັນຊິຍົວະກິນແຕ່ເງິນແທ້ ເພາະວ່າ ເອີ ຢາກໃຫ້ມັນລະອຽດໄດ້ ເຮັດໃນຄວາມໝັ້ນໃຈແລ້ວນີ້ໄດ໋. ແຕ່ທາງ FC ມາເບິ່ງ ໂອ້ ຄັກແລ້ວ ຊ່າງນີ້ເຮັດແນ່ນອນແຫຼະ. ໂອເຄແລ້ວນະ ໝັ້ນໃຈແລ້ວນະເນາະ. ເອີ ວ່າອັນນີ້ວ່າຄື ເອີ ເວົ້າຄວາມໝັ້ນໃຈເລີຍ ຄືວ່າແຊນແຫຼະເນາະ ຄຳວ່າເຮົາຕອນທີ່ວ່າໄດ້ໄປນັ້ນກໍບໍ່ໄດ້ບໍ່ພໍ້ທາງເພິ່ນກ່ອນເນາະ ບໍ່ໄດ້ສັ່ງໄມ້ສັ່ງຕອກນຳເພິ່ນ ເພິ່ນເດືອຍມາໃຫ້ ຄືເຮັດມັນບໍ່ໄດ້ຕາມແບບມັນນະ. ຄືເສົານີ້ເຮົາບໍ່ໄດ້ສັ່ງນຳລາວນີ້ນະວ່າບໍ່? ໃຜ? ບໍ່ ບໍ່ ບໍ່. ເປັນໃດ? ບໍ່ໄດ້ສັ່ງ ບໍ່ໄດ້ສັ່ງເຈົ້ານີ້ນະວ່າ. ບໍ່ ບໍ່. ໂອ້ຍ ຄັນສັ່ງນີ້ມັນກໍເປັນອັນນີ້ບໍ່? ທີ່ຈິງແລ້ວນະ ມັນຕ້ອງໄລ່ນະ ມັນຕ້ອງ ມັນຕ້ອງຊົ່ວເລີຍເນາະ. ແນວ ອັນນີ້ມັນຈັກແມັດ? 3 ແມັດໜຶ່ງບໍ່ຈັກ 3 ແມັດ. ຕ່ຳສຸດ 2 ແມັດ 50 60 ມັນໄດ້ຊຸມຊັນນະ ສະແດງວ່າຈະໄຄໃນເພິ່ນໄລ່ວ່າຖືກເສຍ ມັນກໍຢ່າມັນ. ເອີ ຢ່າມັນເສຍມັນເນາະ. ເສຍມັນ ຖືກເສຍມັນເດ້ ໂຕເກີນມັນໄປເດ້. ມັນຫຼັກໆ ລີ້ ມີແຕ່ໄປເອົາເສົາມາຕໍ່ໄວ້ກ່ອນກໍໄດ້ພໍ່. ຮະ? ບໍ່ພາຍຸກກໍໄດ້ມື້ອື່ນ. ຫາເສົາມາ ຕໍ່ ເອີ ໄດ້ ໄດ້ ເຮົາຕຽມນັ້ນໄວ້ກ່ອນກໍໄດ້. ຍົກມື້ໃດບັດນີ້? ເປັນມື້ວັນທິດ. ວັນທິດບໍ່? ເປັນວັນທິດບັດນີ້ເນາະ. ວັນອາທິດດີກວ່າ. ເງິນເດ້? ຮະ? ເຮັດແລ້ວກໍຈັ່ງເອົາບໍ່ ຫຼືວ່າໃດ? ເອົ້າ ຄັນນັ້ນກໍເບີກກໍໄດ້ ເຄິ່ງໜຶ່ງກໍໄດ້ ເບີກເຄິ່ງໜຶ່ງກໍໄດ້ ບໍ່ຕົວະບໍ່ຕົ້ມດອກ ອັນນີ້ເວົ້າຄວາມຈິງໂລດແຫຼະນີ້. ຄັນແນວວ່ານັ້ນກໍໂຍກເຄິ່ງມື້ກ່ອນ ຊິເຈົ້າຄົບນີ້ ມື້ອື່ນກໍຍົກໂລດນະ. ມີແຕ່ວ່າ ເກີນສອງມື້ ສາມມື້ ຄ່ອຍມຸງໃຫ້ມັນແລ້ວໂລດແຫຼະ. ເຊິ່ງກໍວ່າຊັ້ນຊິຝາກໄວ້ນຳແມ່ຕູ້ເດີ ຈ່າຍເພິ່ນພຸ້ນແຫຼະເນາະ ໄດ້ບໍ່? ແມ່ນ ເອົາ ຖືວ່າໃດ ຖືວ່າໃຫ້ລາວເລີຍກໍໄດ້ບໍ່ເນາະ? ບໍ່ໃຫ້ມີບັນຫາ ຂ້ອຍຮັບຜິດຊອບໂຕນີ້ນີ້ ຂ້ອຍບໍ່ ມັນເປັນວຽກຂອງເພິ່ນ ໃຫ້ເພິ່ນໂລດກໍໄດ້ ມັນໃຈກັນໂລດນະ. ພວກເພິ່ນຮັບເລີຍເດ້. ບໍ່ ຢ້ານເປັນຫ່ວງແມ່ຕູ້ອີກ ຄັນຈັ່ງມັນໄວ້ຫຼາຍ ເປັນຫ່ວງແມ່ຕູ້ອີກ. ໃຫ້ລາວ ລາວເບີກ ລາວຂຶ້ນໄດ້ ມີແຕ່ ເຈົ້າ ເຈົ້າ ເຈົ້າ. ເນາະ ເຄິ່ງໜຶ່ງ ເອົາຈ່າຍເຄິ່ງໜຶ່ງກ່ອນກໍໄດ້ເນາະ. ເອີ ໄດ້. 250,000 ພໍໄດ້ຕັ້ງແຕ່ ເພາະວ່າມື້ນັ້ນກໍມີແຕ່ຈະເອົາເງິນໃນຕົວນັ້ນແຫຼະເດີແມ່ຕູ້. ເອີ ທີ່ວ່າລູກແຈ້ງມື້ນັ້ນນະ ແມ່ຕູ້ກໍຮູ້ຢູ່ແລ້ວວ່າລູກແຈ້ງເທົ່າໃດ. ແຈ້ງວ່າ 5 ລ້ານເນາະ ແລ້ວກໍຊິເອົາເງິນຕົວນັ້ນນະ ແບ່ງເງິນຕົວນັ້ນໃຫ້ເພິ່ນມາຕໍ່ເສົານີ້ເນາະ. ຈັ່ງໃດຊະພີ່ນ້ອງ ເຮົາກໍຢາກໃຫ້ມັນຄັກແດ່ເດ້. ໝັ້ນໃຈ ໝັ້ນຄົງແດ່ເນາະ. ເອີ ໝັ້ນຄົງ ເພາະວ່າເຮົາເຮັດໄປ ເຮົາກໍບໍ່ຢາກໃຫ້ມັນເສຍຊື່ເສຍສຽງວ່າຊັ້ນຊະ. ເອີ ຢາກໃຫ້ມັນແໜ້ນມັນແຜ່ນ. ເອີ ຍັງວ່າມື້ໜ້າມື້ຫຼັງ ຢ້ານວ່າມັນມີງານຕໍ່ໄປອີກ ເວົ້າບໍ່ໄດ້ເນາະ. ເວົ້າບໍ່ໄດ້ເນາະ. ເອີ ເຮົາບໍ່ຢາກໃຫ້ເສຍຊື່ເສຍສຽງເຮົາຄືກັນນະກໍໄດ້. ເປັນໄດ້ເຮັດແລ້ວກໍເຮັດ. ເອີ ຈັ່ງນັ້ນເພາະວ່າ ໂອ້ຍ ມັນຄັກມັນທົ່ວເນາະ. ເອີ ຊ່າງມັນກໍຍົວກິນແຕ່ເງິນເດ້ ເພາະວ່າໄປແນວນັ້ນນະ. ນີ້ໃຄແນວເຮັດ ເຮົາຕອກ ເຮົາຍັງເຮົາຈັບ ໂອເຄ. ຄັກເນາະແມ່ຕູ້ເນາະ. ຄັນໄດ້ພັງດິນລຽບຮ້ອຍແລ້ວ ເຮົາໄດ້ພັງດິນ 40-50 ເຊັນແລ້ວ ໂອເຄນະ. ເຮົາກໍໝັ້ນໃຈແລ້ວນະ. ມັນເປັນແນວນັ້ນ. ມາລອກຄ່ຳ ເຮີ້ຍ ໂອ້ ໂຈະເອົາເລີຍເປັນຫຍັງ ນະ. ຕູ້ໄດ້ຫຍັງກິນແລງມື້ນີ້ຕູ້? ກິນປາ ປາ ປາເພື່ອນນີ້ເອົາໃຫ້. ອໍ ຖ້າໄດ້ກິນແລ້ວວ່າ ຍັງ. 250,000 ເດີ ຊ່າງເດີ. ຍັງອີກ 250,000 ຄືເກົ່າເນາະ. 250,000 ອັນນີ້ສະເພາະຄ່າຕໍ່ເສົາແມ່ນບໍ່? ເອີ ຕໍ່ເສົາ ຕໍ່ເສົານີ້ແຫຼະ ເສົາມາຕໍ່ 500,000. ຍັງອີກເຄິ່ງໜຶ່ງ ບັດເຮົາຈ່າຍເພິ່ນເຄິ່ງໜຶ່ງກ່ອນ ໃຫ້ເພິ່ນເອົາມາຫຍັງມາຮຽບຮ້ອຍກ່ອນ. ໂອເຄ ໂອເຄ. ຈ່າຍກ່ອນແມ່ນ 250,000 ບໍ່? ເອີ ໄປຕໍ່ເສົານີ້ນະ ແຕ່ວ່າໂຕອັນ ໃຫ້ມັນງາມເລີຍຊ່າງເອີຍ. ເຈົ້າ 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 ຮັບປະກັນ. ເອີ ມີແຕ່ມອບໃຫ້ຊ່າງວ່າຈັດໃຫ້ມັນ ໂອເຄນະ ວ່າ ໂອເຄ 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 ໝັ້ນໃຈກັນໂລດນະ. ໂອ້ ເນາະ ຊ່າງເປັນແທ້. ຕັ້ງແຕ່ເຮັດເຮືອນມາ ບໍ່ແຊງກໍບໍ່ເຄີຍພໍ້ເຫດການແບບນີ້ຈັກເທື່ອ. ຊ່າງເສົາບໍ່ແລ້ວ ຊ່າງເສົາບໍ່ແລ້ວ. ຄັນເຮົາຊິຕັ້ງໄປປຶບ ມັນບໍ່ແມ່ນຊ່າງເສົາບໍ່ແລ້ວ ມັນຄືຜູ້ເອົາເສົາມາ. ເອີ ມັນບໍ່ໄດ້ໄລ່ເນາະ ມັນບໍ່ໄດ້ແບບ ຜູ້ຊ່າງມາ ເຮົາກໍຄຸຍກັນແຫຼະ ຕົກລົງກັນຄັກແນ່ແຫຼະ 3 ແມັດ 50 ວ່າຊັ້ນ ບອກໃຫ້ 3 ແມັດ 50. ບັດເພິ່ນເອົາມາມີແຕ່ 3 ແມັດ. ວ່າບໍ່ມີຕົວຮອດ. ບາງເສົາກໍບໍ່ຮອດ. ນັ້ນແຫຼະ ວ່າຈັ່ງວ່າ ນັ້ນແຫຼະ ວ່າຈັ່ງວ່າເພິ່ນໃຊ້ໄມ້ແທກຢູ່ບໍ່ຕອນຕັດມານະ? ມັນກະເອົາບໍ່ນະ. ໂອ້ຍ ເມື່ອຍເດ້ເນາະ. ຄືຊິໄດ້ຊ່ຳນີ້ ເຈົ້າຊິຫຍັບຄາງຂຶ້ນໄປກະ ມັນກະເຈາະພຸ້ນ ເຈາະ ມັນກະຕ່ຳເນາະ ຕ່ຳເທິງບາດ ຕ່ຳເທິງບາດ. ນັ້ນແຫຼະ ຢ່າວ່າຄິດຢູ່ຫັ້ນນະ ບໍ່ໄດ້ຕິ. ໄປ ກະມີແຕ່ໂຕນີ້ແຫຼະພີ່ນ້ອງ ກະໂອເຄແຫຼະ ຕາມຊ່າງເພິ່ນວ່າແຫຼະ ເຂົາວ່າ ແກ້ໄດ້ກະແກ້ໄດ້ເນາະ. ເອີ ຄັນເຮົາ ຄືເຮົາອາໄສວ່າໂຕນັ້ນນະ ຝັງລົງໄປໃຫ້ມັນເລິກໆແຫຼະ. ເຈົ້າໆ ແໜ້ນເນາະ. ເອີ ໃຫ້ມັນແໜ້ນ ໃຫ້ມັນຮອດ ເວລາເຮົາຂຸດນະ ຕ້ອງຂຸດໃຫ້ມັນຮອດດິນເກົ່າເດີພໍ່ເດີ. ເຈົ້າໆ ອ້າຍເດີ ຂຸດໃຫ້ມັນຮອດດິນເກົ່າ ມັນຈັ່ງແບບ ມັນຈັ່ງແໜ້ນນະ. ຝັງລົງຮອດດິນເກົ່າເລີຍໂລດ. ເວລາຂ້ອຍມາເຮັດຈັກໜ້ອຍນີ້ ຂ້ອຍຍັງບໍ່ທັນໄດ້ອັນນັ້ນ ເຮົາຍັງຊິປັບອີກແມ່ນບໍ່? ໃຫ້ຊິເຈົ້າມາເບິ່ງກັນກ່ອນ ໂອ້ ມັນໂອເຄແລ້ວເນາະນີ້ ຈັ່ງດິນຖົມຫຍັງຕ່າງໆນະ ຂ້ອຍຊິ ກະວ່າມັນ ມີແຕ່ນັດກັນມື້ວັນອາທິດເດີ ຕຳສູງໄວ້ ມື້ວັນອາທິດຊະ ເຈົ້າ ເຈົ້າ ວັນອາທິດວ່າຈັ່ງຊີ້ ເປັນມື້ຍໍ ຄືມື້ນີ້ຕຽມໄວ້ກ່ອນ ເພາະວ່າເຮົານີ້ໄດ້ຍັງບໍ່ທັນໄດ້ພ້ອມນະ ເພາະວ່າບໍ່ແຊນມີວຽກໄປພຸ້ນນະ ເຮົາກໍຊິໄປນັ້ນກ່ອນ ແຕ່ວ່າຄັນເຮົາຢາກມາເບິ່ງນຳຊີ້ນະ ຄັນເຮົາຊິປ່ອຍເຮັດໂລດກໍ ຈັກໜ້ອຍມັນຜິດນັ້ນນີ້ມາແຫຼະ ມັນກໍ ກໍບໍ່ໄດ້ນະ ມັນຊິມາແກ້ໄຂນຳຫຼັງອີກກໍຍາກອີກນະ ເຮົາກໍເຂົ້າໃຈຢູ່ວ່າຊ່າງມັນຢາກແລ້ວຢາກໄວນະ ແຕ່ວ່າມັນກໍ ເພາະວ່າມັນຢ້ານຝົນຕົກຟ້າລົງ ເພາະມັນມໍ່ແລ້ວເດ້ ມັນເດືອນ 4 ແລ້ວ ຄັນເຈາະເຂົ້າມາເນາະ ໂອ້ຍ ແຕ່ວ່າໂຕນີ້ນັ້ນຢູ່ແລ້ວວ່າ ໂອເຄຢູ່ວ່າ ຄືຄາງເພິ່ນກໍໄດ້ ໂອເຄ ໂອເຄ ໂອເຄແລ້ວ ດຽວໄປເອົານັ້ນກ່ອນແມ່ຕູ້ ດຽວວ່າຊິໄປເອົານັ້ນກ່ອນເດີ ເຫຼັກຕະປູເດີ ເອົາເຫຼັກຕະປູກ່ອນ ຕື່ເນາະ ແມ່ຕູ້ເນາະ ມັນຄ່ຳເນາະ ໂອ້ຍ ຕູ້ຈະໄດ້ເຮືອນໃໝ່ແລ້ວບາດນີ້ ສາທຸ ລູກເອີຍ ໂອ້ຍ ໂທດ ນອນ ຂຶ້ນບໍ່ໄດ້ ເອົ້າ ຕົກຟ້າລົງກໍຍັງວ່າມັນ ແນວ ຕົວນີ້ກໍຍັງລົ້ມມາ ມັນກໍຍັງຕີນແລ້ວ ອັນນັ້ນກໍດີ ຊ່າງກໍມາຊ່ວຍນາ ຊ່າງຊ່ວຍນາ ຕູ້ເອີຍ ສະບາຍດີ ເຈົ້າ ມາຮອບຄ່ຳເນາະ ເຈົ້າລາວຢາກເຂົ້າຈັກ ຍັງຢູ່ບໍ່? ຄ່ຳມືດເລີຍມື້ນີ້ ໄດ້ປູໄດ້ປາໄວ້ໃສ່ ເຮືອນນີ້ເດ້ ມືດກືນຕາໄດ້ຕິ ຕູ້ຈັກໜ້ອຍກໍໄດ້ເຮືອນໃໝ່ແລ້ວນີ້ ສາທຸ ເຮືອນໃໝ່ແລ້ວນີ້ ເອົາ ເປັນຫຍັງບໍ່ເປັນຫຍັງພີ່ນ້ອງເອີຍ ສິບປາຍເນາະ ແມ່ນໆ ມື້ວັນອາທິດນີ້ເປັນມື້ຍໍ ເຊຍ ແຕ່ວ່າຄາຍມັນບໍ່ສູງ ມັນຄາຍມັນສູງ ຍັງສອງສາມມື້ແລ້ວ ລືມແຕ່ເອົາໂຄມມາຫຍັງວະ ໂອ້ຍ ເວົ້າງ່າຍກໍຕ່າງຊ່ອຍກັນເນາະ ແມ່ນ ຕ່າງຊ່ອຍກັນ ຕາເຫຼືອມຕິ ເທິງກັນ ໂອ້ ຕັ້ງລູກນ້ອງມາກໍ ມີໃຜມາຫານຳແດ່ ມີບໍ່? ມີ ມີໃຜ? ບໍ່ຮູ້ ບໍ່ຮູ້ຜູ້ຊາຍບໍ່? ບໍ່ຮູ້ຜູ້ຊາຍ ໂອ້ ອັນນີ້ເຫຼັກຕະປູເຮົາໃຊ້ແຕ່ຕອກ ຕອກນີ້ແຫຼະ ວ່າແຕ່ວ່າທາງເມືອງຊົນ ເຫຼັກຕະປູນະ ມັນ ເອົາເງິນນຳເພິ່ນໄປຊື້ ອໍ ແມ່ຕູ້ຊື້ເຫຼັກຕະປູ ເງິນອັນນັ້ນເດ້ ລູກເພິ່ນຜູ້ມາອັນນັ້ນຫັ້ນເດ້ ເພິ່ນມອບເງິນໃຫ້ ອໍ ກໍເລີຍ ເລີຍເອົາໄປຊື້ເຫຼັກຕະປູຕອກກ່ອນ ເລີຍວ່າໃຫ້ແມ່ຊິຊື້ເຫຼັກຕະປູຊ່ວຍ ພວກນັ້ນກໍແລ້ວແຕ່ແມ່ ອໍ ໂດຍ ໂດຍ ເພິ່ນແລ້ວຕ້ອງການກ່ອນ ແລ້ວແມ່ລະກໍ ໂດຍ ໂດຍ ຊ່ວຍໃຫ້ຄືເພິ່ນບອກຫັ້ນແຫຼະ ອັນນີ້ກໍຈະເຮັດນະວ່າແລ້ວກໍເນາະ ຊ່ວຍວ່າຊັ້ນຕິ ອຶບ ໂທ້ ສາມແກັດພີ່ນ້ອງເອີຍ ເຫຼັກຫົກ ເຫຼັກຫົກ ເຫຼັກແປດ ເຫຼັກ 10 ຖືກບໍ່? ໂອເຄ ໂອເຄ ຢ່າງລະແກັດ ແນະແມ່ຕູ້ ແນະແມ່ຕູ້ເດີ ເຫຼັກຕະປູ ເຈົ້າ ເບິດນີ້ພໍ ພີ່ນ້ອງເອີຍ ຂໍຂອບມົກຂອບໃຈນຳເດີລູກເອີຍ ກໍເອົາເງິນຂອງທາງແມ່ຍາຍຕາແຫຼະຊື້ເດີ ນີ້ເດີ ກັບຜົນໄມ້ແຫຼະນີ້ ເອົາຜັກມາຕ້ອນແມ່ຕູ້ນີ້ ແມ່ນແລ້ວ ອຸປະຖຳຄ້ຳຊູລູກ ໂອ້ ຈົນຄ່ຳຈົນມືດເນາະແມ່ຕູ້ເນາະ ຂະໜົງແຕ່ມືດປີກໍງົມມາ ໂອ້ຍ ຄວາມທຸກນຳແມ່ ສາທຸ ໃຫ້ລູກຮັ່ງລູກມີແຕ່ນີ້ຕໍ່ໄປ ໂດຍ ສົມຄວາມມຸ່ງມາດປາດຖະໜາ ເງິນໃຫ້ໄດ້ເງິນເດີລູກເອີຍ ສາທຸເນາະ ຈ້າ ເອົາ ຊັ້ນມີແຕ່ຊັ້ນແຫຼະ ພວກລູກກໍຊິກັບເດີ ມີແຕ່ວ່າໃຫ້ພໍ່ຊ່າງເພິ່ນຕຽມເສົາມາໄວ້ ແລ້ວກະມີແຕ່ຕຽມເສົາໄວ້ ແລ້ວກະມາຂຸດມາຫຍັງ ອັນ ຝັງເສົາໄວ້ ແລ້ວກະເຮົາພ້ອມມີແຕ່ຍົກຂຶ້ນເລີຍ ເທົ່ານັ້ນແຫຼະພີ່ນ້ອງເອີຍ ມື້ວັນອາທິດກັນ ຄືວ່າຊິໃຫ້ເພິ່ນຍົກມື້ເລີຍກໍໄດ້ຢູ່ ແຕ່ວ່າເຮົາກໍຢາກມາເບິ່ງນຳຊີ້ນະ ເຮົາກໍຢາກມາເບິ່ງນຳເພິ່ນ ຖ້າວ່າມັນເປັນອັນນີ້ມາ ໂອ້ ນັ້ນແຫຼະ ບໍ່ມາເບິ່ງນຳກັນຊີ້ນະ ມັນຈັ່ງບໍ່ຕິເນາະ ມີແນວຕິກັນ ພີ່ນ້ອງເອີຍ ກະມີວຽກໄປທາງເຊໂປນນະ ແຕ່ວ່າບໍ່ໃຊ່ບໍ່ໄດ້ວຽກດອກແຕ່ພຸ້ນນະ ແຕ່ວ່າກໍຊິໄປນຳບໍ່ຈິດເພິ່ນ ແມ່ນ ບໍ່ຈິດບໍ່ຄຳ ເພິ່ນມີວຽກກໍໄປນຳກັນຊີ້ນະ ເດີນທາງໄກແດ່ພີ່ນ້ອງເອີຍ ເນາະ ກໍຕັ້ງໃຈຢູ່ວ່າຊິພາກັນຂຶ້ນມາຢູ່ ວ່າຈັກມື້ວ່າຊິຂຶ້ນມາຢູ່ ແຕ່ວ່າເຮົາກໍແລ່ນທາງນັ້ນທາງນີ້ແດ່ ກໍເລີຍຂຶ້ນມາບໍ່ຮອດຈັກເທື່ອ ຫຼາຍທາງ ມັນບໍ່ມີແຕ່ທາງດຽວ ມີຫຼາຍທາງ ໂດຍ ເອົາ ກໍໄປຕາມຂັ້ນຕອນເລື້ອຍໆ ເນາະ ແມ່ຕູ້ເນາະ ເຈົ້າ ໄປໃສເດີລູກ ກັບປ້າເດີ ຄ່ຳແດ່ ເຈົ້າ ໂດຍ ໂດຍ ແລ້ວບໍ່ສັ່ງເດີ ໂດຍ ໂດຍ ມາ ຂໍໂທດ ເອົາໄມ້ກ່ອນເດີ. ໂຕ ບໍ່ ຈະລາຊິເກັບ ໃຫ້ທາງພໍ່ຊ່າງເພິ່ນເກັບຂຶ້ນໃຫ້ກໍໄດ້. ນີ້ແຫຼະພີ່ນ້ອງເອີຍ ປະມານນີ້ ເພິ່ນກະໄມ້ເປັນລົມ ເພິ່ນກະມາໃຫ້ແລ້ວເນາະ. ເພິ່ນເອົາມາໃຫ້ແລ້ວເນາະ ເປັນລົມ ມັນນ້ອຍໂພດ. ພໍດີແຫຼະ ມັນໝ່ອງສັງກະສີເດ້. ແຕ່ວ່າສັງກະສີນະ ຈັກແຜ່ນກໍວ່າຈັກແຜ່ນ? ສັງກະສີນີ້ມັນ 4 ແມັດ. ມັນຕ້ອງເຮົາໃຫ້ຂຶ້ນໂຄງກ່ອນ ເປັນຫຍັງ? ເຮົາຂຶ້ນໂຄງແລ້ວເຮົາຈັ່ງວັດແທກ ມັນຈັ່ງເປະໂລດ. ໄດ້ເນາະ. ຂຶ້ນໂຄງກ່ອນ. ອ່ານວ່າບໍ່ເກີນ 20 ປາຍແຜ່ນນັ້ນນະ. ເພາະວ່າເຮົາ ມັນຈັ່ງຮູ້ຈັກວ່າຈັກຟຸດຈັກຫຍັງຊີ້ນະ. ໂຕທັງຫົວມັນນັ້ນຖືກ 8 ຟຸດ. ບໍ່ ບໍ່ມີຜິດພາດ. ທັງເທິງເດ້ ທັງລຸ່ມເດ້. ບໍ່ ທັງລຸ່ມນີ້ມັນຊິຕ້ອງຊິຖືກນີ້ 12 ຟຸດ. ເອີ 12 ຟຸດເລີຍແມ່ນບໍ່? ເອີ ຂ້ອຍອ່ານໄວ້ຢູ່ຫັ້ນ 12 ຟຸດ. ມັນຊົ່ວດຽວໂລດເນາະ. ເອີ ຊົ່ວດຽວ ຊົ່ວດຽວ ຄືທັງຫົວມັນນີ້ 8 ຟຸດ. ອໍ ບໍ່ມີຜິດພາດນະ. ຊາດແຕ່ເກົ່າ. ແຕ່ກະຢ່າ ເຮົາຕ້ອງໄວ້ຕົວຈິງບໍ່ແຫຼະ. ເກົ່ານີ້ບໍ່ມີຜິດພາດ ລອງເບິ່ງໂລດແຫຼະ. ເອີ ງົບປະມານມານີ້ ກະຢ່າມັນກິວຜິດແລ້ວເນາະ. ບໍ່ ໂຕນີ້ 3 ແມັດຖ້ວນໄດ້ບໍ່ນີ້? ເອີ 3 ແມັດຖ້ວນ. ຊ່າງລະ 3 ແມັດ 50. ເອີ ຊ່າງ 3 ແມັດໄດ້ 3 ແມັດ ຊ່າງວ່າ 3 ແມັດ 50 ໄດ້ 3 ແມັດ. ໂຕຕ້ອງຊ່າງ ເຮົາວ່າແນວຕ້ອງຊ່າງ 4 ແມັດ. ໂອ້ ກໍ 4 ແມັດນີ້ ລາວຈະເອົາ 5 ແມັດພຸ້ນເດ້ມາໃຫ້. ຕ້ອງພຸ້ນແລ້ວເນາະ. ໂອ້ຍ ບໍ່ແມ່ນວ່າ ຄື ເພາະວ່າຕອນທີ່ເຮົາຄຸຍກັນ ບາງເທື່ອເຮົາກໍຖ່າຍຄລິບ ບາງເທື່ອເຮົາກໍຕົກລົງກັນຕອນຫຼັງໄມນຳແດ່ ບໍ່ແມ່ນວ່າເຮົາບໍ່ຄຸຍກັນນະ. ແມ່ນ ຄຸຍກັນລະອຽດແຫຼະ ບໍ່ແມ່ນວ່າບໍ່ແຊ ໂອ້ຍ ມັນແຫຼະຄຸຍບໍ່ລະອຽດ ບໍ່ເຊັກ ບໍ່ຫຍັງ. ບໍ່ແມ່ນພີ່ນ້ອງ ບໍ່ໄດ້ເປັນນຳເຮົາໃດ. ເຮົາຄຸຍກັນຮຽບຮ້ອຍ ກ່ອນເຮົາຊິເອົາເສົາອັນນີ້ ເອີ ເອົາຕົກລົງກັນ ເອົາຈັກແມັດຈັກແມັດ ຄຸຍກັນແຫຼະ. ບັດນີ້ເກີດຈາກຫຍັງ? ຈາກຜູ້ຫາມາ. ບັດນີ້ເຮົາຊິວ່າເຮົາປ່ຽນ ເອົາປ່ຽນ ເອີ ມັນກະຊິໄດ້ຫາ ພໍມາແລ້ວກະແລ້ວໄປ ມັນເວົ້າກັນບໍ່ໄດ້ຊິໄດ້ນີ້. ບໍ່ ນີ້ຫັ້ນ ຊ່າງມາເຮັດນີ້ໄດ້ມັກຢູ່ບໍ່? ຖືກ ຊິໂອເຄຢູ່ບໍ່? ເອີ ຕາມຮູບແບບມັນກະໂອເຄຢູ່. ໂອເຄບໍ່? ເສົາໂຕທີ່ວ່າເພິ່ນນັ້ນ ອັນໂຕມາໃໝ່ເພິ່ນປ່ຽນໃໝ່ບໍ່? ໂຕໃດເພິ່ນປ່ຽນໃໝ່ອະຊະ? ເພິ່ນປ່ຽນໃໝ່ບໍ່? ຈັກຕົ້ນ? ຈັກຕົ້ນເພິ່ນເອົາປ່ຽນໃໝ່? ເດ້ ຢູ່ຫັ້ນຕົ້ນໜຶ່ງ ເສົາສາມຕົ້ນເດ້. ອໍ ຢູ່ຫັ້ນຕົ້ນໜຶ່ງ. ປ່ຽນຫັ້ນບໍ່? ເອີ ນີ້ເດ້ ນີ້ ໂຕນີ້ບໍ່? ນີ້ແຫຼະ ນີ້. ເອີ ນີ້ໂຕນີ້ແຫຼະ. ອໍ ເອົາໄປຕູ້ນັ່ງມືດໄດ້ບັດນີ້ ມືດແລ້ວເນາະລະ. ໃຫ້ໄປເບິ່ງກ່ອນ. ເອີ ນີ້ໆ ມາເບິ່ງຄວາມຈິງນີ້ນະ ນີ້ ໂຕນີ້ບໍ່ປ່ຽນນະ. ເອີ ກັບໂຕນີ້ ນີ້ໆ ກັບຢູ່ຫັ້ນ. ເອີ ເສົາເຊຍໄດ້ຢູ່ ເສົາເຊຍ. ຄັນຖ້າວ່າມັນບໍ່ເທິງກະຊິໄດ້ຖິ້ມຢູ່ແລ້ວ. ຕໍ່ຫຼັງເອົາບໍ່ໄດ້ບໍ່? ອັນນັ້ນແຫຼະ ຢ່າວ່າ ຕໍ່ຫຼັງເອົາ ຕໍ່ຫຼັງເອົາ. ເອີ ຕໍ່ຫຼັງເອົາ. ເອີ ມາເບິ່ງນຳກັນວ່າຊັ້ນຊະ. ຄັນວ່າຊ່າງເອົາ ຊ່າງໄດ້ນີ້ຕໍ່ເອົາ. ເອີ ໂອເຄ. ຕາມມັນ ແຕ່ເບິ່ງນຳກັນເນາະ. ຕາມຫຍັງມັນນັ້ນແຫຼະເນາະ ຕາມສະພາບການມັນ. ມັນນັ້ນ ເມື່ອຍນຳຜູ້ຫາມານີ້ກໍພໍແລ້ວເນາະ. ບໍ່ແລ້ວກໍ ມັນໄດ້ສ່ຳນີ້ກໍເອົາ ໄດ້ເອົາເທົ່ານັ້ນນະ. ແບບບໍ່ໄດ້ ແລ້ວມັນກໍແກ່ນຄັກຢູ່ ເລື່ອງແກ່ນມັນກໍແກ່ນ ແຕ່ວ່າເພິ່ນ ເຮົາຍອມແຕ່ເພິ່ນຕັດໃຫ້ເຮົາຫັ້ນນະ. ມັນຕ້ອງຍາວເພື່ອໄວ້ເຮົາຕົວນັ້ນພຸ້ນ. ບໍ່ໄດ້ແມັດເນາະ. ເປັນຈັ່ງໃດເຮົາກໍໄດ້ຕັດອອກນີ້ນະ. ຕົວນີ້ໃຊ່ ມັນກໍຕໍ່ບໍ່ໄດ້ ມັນຍັງຕ່ຳຢູ່ເນາະ. ມັນຕ່ຳ. ກໍຢາກໃຫ້ມັນສູງກວ່ານີ້ເດ້ ມັນຂຶ້ນມາ. ເອີ ສູງຂຶ້ນມາເນາະ. ເອີ 60 ເຊັນພໍດີນະ ອ່ານວ່າ 60 ເຊັນໄດ້. ໂອເຄ ກໍຊິຈັດ. ເອີ ເອົາເຜື່ອໄວ້ນຳກັນກໍໄດ້ ພໍ່ຊ່າງເອີຍ ເຜື່ອວ່າມັນນະ. ເອີ ໂອເຄ ໄປເດີ ກັບກ່ອນເດີ. ພໍເຮັດໄປຫັ້ນແຫຼະພີ່ນ້ອງເອີຍ ຈົນນັ້ນພຸ້ນແຫຼະ. ອັນນີ້ກໍມັນຢາກໃຫ້ມັນແລ້ວໄວໆໂລດເດ້. ໄວເນາະ. ກໍແລ້ວຜູ້ເພິ່ນຢູ່ນີ້ເພິ່ນກໍຢາກເຮັດແລ້ວໄວເນາະ. ຄືເຮົາໂລດຫັ້ນ ໃຫ້ແມ່ຕູ້ລາວ ອັນບໍ່ ເບິ່ງ ຍ່າງໄປເບິ່ງເຮືອນກະທ່ອມເອົາກ່ອນ ຄືແຈ້ງຄັກແທ້ບໍ່? ຄ່ຳມາແລ້ວກໍພຸ່ງເລີຍ ເນາະ. ຄວາມດີເນາະ ອັນໄຟນີ້ກະເນາະ. ເອີ ມີບ່ອນໄວ້ແຫຼະເນາະ. ໂອ້ໂຫ ວ່າແຕ່ໝ່ອງນີ້ໝ່ອງນອນ. ເຈາະຢູ່ ເດ້ ທາງອັນອ້າຍຊ່າງລາວຈັ່ງເຮັດໃຫ້ພໍແລ້ວ ລາວກໍຢາກໃຫ້ທາງນີ້ພໍໄດ້ຢູ່ເນາະ ໄວ ໆ ບໍ່ໄດ້ແລ້ວວະ. ຢ້ານມັນລຸລົງ ຖະຫຼົ່ມລົງກັບປານນັ້ນເນາະ ຊ່າງເນາະ. ໂຢ ອັນ ໄປຊະເນາະ ຂໍຕົວກັບກ່ອນພີ່ນ້ອງ. ໃຊ້ກ້ອງຂ້ອຍຢູ່ໃສ? ນີ້ໆໆ ພີ່ບໍ່? ເອົາ ພີ່ນ້ອງເນາະ ຂໍຕົວເດີນທາງໄປກ່ອນ ກັບກ່ອນ ມັນຄ່ຳມັນມືດແລ້ວ. ຂອບຄຸນ ຂອບຄຸນທຸກທ່ານທຸກຄົນທີ່ໃຫ້ການຕິດຕາມເຂົ້າມາເນາະ. ສະບາຍດີເດີພີ່ນ້ອງເດີ.